ອາເມລິກາຖິ້ມລະເບີດໃສ່ລາວຫຼາຍປານໃດ? ບາງຄົນກໍວ່າ 10,000 100,000 ແຕ່ຕົວເລກແທ້ແມ່ນ 270 ລ້ານລູກ. 270 ລ້ານລູກ. ຈົນບໍ່ຮູ້ເລີຍວ່າປະຊາຊົນລາວໄດ້ລອດມາໄດ້ຈັ່ງໃດ. ງົບປະມານມື້ນັ້ນ ອາເມລິກາໃຊ້ມື້ໜຶ່ງໃນການຖິ້ມລະເບີດຢູ່ລາວເຮົາ 17 ລ້ານໂດລາສະຫະລັດ. ເງິນສະໜັບສະໜູນຈາກພາກພື້ນດິນອີກມື້ໜຶ່ງກໍປະມານ 2-3 ລ້ານໂດລາ. ທັງໝົດລວມກັນປະມານ 20 ລ້ານໂດລາ ຕະຫຼອດໃນເວລາ 9 ປີ. ປະມານ 65 ຕື້ ໂດລາສະຫະລັດ. ຊ່ອຍເລົ່າໄທມລາຍ ເວລາທີ່ຈັກກະພັດອາເມລິກາເຂົ້າມາບ້ານຂອງພວກເຮົານີ້. ສົມມຸດຈັ່ງຊີ້ ມີນັກມວຍຄົນໜຶ່ງໂຕນ້ອຍໆ ຕ້ອງສູ້ກັບໄມໄທສັນ. ໂອກາດນັກມວຍ 30 ກິໂລທີ່ຊະນະນັກມວຍໄມໄທສັນມີຈັກເປີເຊັນ? ນັ້ນແຫຼະຄືປະເທດລາວ. ປະເທດລາວນ້ອຍໆ ກຳລັງຈະສູ້ກັບເບີໜຶ່ງຂອງໂລກໃນມື້ນັ້ນ. ຮ່ອງຮອຍທີ່ຈັກກະພັດອາເມລິກາຫຼົງເຫຼືອໄວ້ໃຫ້ກັບພວກເຮົາຄົນລາວໄດ້ເຫັນແມ່ນຫຍັງ? ປັດຈຸບັນນີ້ມີລູກລະເບີດ 80 ລ້ານໜ່ວຍທີ່ຍັງບໍ່ທັນແຕກ. ທຶນສະໜັບສະໜູນໃນການເກັບກູ້ລະເບີດ ຮູ້ວ່າປີໜຶ່ງເທົ່າໃດ? ປະມານເທົ່າໃດ? ປີລະ 30 ລ້ານຫຼຽນ. ຖິ້ມລະເບີດມື້ລະ 20 ລ້ານ ປີໜຶ່ງເທົ່າກັບມື້ປາຍ. ຄັນຖ້າຕາມສະປີດການເກັບລະເບີດມື້ນີ້ອີກ 2,666 ປີຈຶ່ງຄ່ອຍໝົດ. ປະເທດຕາເວັນຕົກ ຝຣັ່ງ ແລະ ອາເມລິກາ ບໍ່ມັກເລກຫຍັງ? ເລກຫົກ. ເລກ 13 ເຈົ້າຖືວ່າເປັນເລກອະມົງຄຸນ. ບັງເອີນສະຫວັນລິຂິດໃຫ້ມີຜູ້ຊາຍສອງຄົນ, ຄົນໜຶ່ງ 13 ເດືອນ 12 1920 ແລະ ອີກຄົນໜຶ່ງເກີດວັນທີ 13 ເດືອນ 7 1909. ທັງສອງທ່ານມາພໍ້ກັນນີ້ ຂ້າພະເຈົ້າຄິດວ່າມັນພົມລິຂິດ. ເພາະສະນັ້ນປະຫວັດສາດຂອງຊາດລາວຕ້ອງຈື່ສອງທ່ານນີ້. ອັນໃດເດ້ທີ່ຍັງເປັນຮ່ອງຮອຍທີ່ວ່າຈັກກະພັດຝຣັ່ງເຂົ້າມາຢູ່ໃນບ້ານ? ເປັນຮູບປັ້ນຂອງທ່ານໂອກຸສ ປາວີ ແລ້ວມີຮູບປັ້ນຂອງຜູ້ຊາຍຜູ້ຍິງຄົນລາວກາບກ້ອງຕີນທ່ານລິຂິດ ຮູ້ວ່າແປວ່າຫຍັງ? ໝາຍຄວາມວ່າໜ້າຈະແມ່ນເຊີດຊູສັນລະເສີນ. ໜຶ່ງ ເຊີດຊູສັນລະເສີນ, ສອງ ເຮົາກັບຄົນຝຣັ່ງຄົນລະຊົນຊັ້ນ. ວັນທີ່ປະຊາຊົນລາວຈື່ທີ່ສຸດເປັນວັນຄຽດໆ. ຈັກກະພັດຝຣັ່ງເຂົ້າມານີ້ແມ່ນນະໂຍບາຍຂ້າກ້ຽງ ທີ່ເຫັນວ່າຝຣັ່ງຈັບເດັກນ້ອຍຍັດໃສ່ເປົາເຂົ້າ ໂຍນລົງນ້ຳສ້າງ ແລ້ວນ້ຳສ້າງອັນມື້ນີ້ຍັງຢູ່ເມືອງທ່າແຂກຢູ່ເດ້. ປະຫວັດສາດລາວກັບຫວຽດນາມມັນພົວພັນກັນ. ລາວກໍມີສ່ວນຮ່ວມໃນການເຮັດໃຫ້ບັ້ນຮົບດຽນບຽນຟູຂອງຫວຽດນາມນີ້ໄດ້ຮັບຜົນສຳເລັດ. ເພາະເພິ່ນໄດ້ພົບທ່ານໂຮຈິມິນ ເພິ່ນກໍໄດ້ຊັກຄຳຖາມຄຳຖາມໜຶ່ງວ່າ ທ່ານໂຮຈິມິນ ຂ້າພະເຈົ້ານີ້ຄວນໄປສືບຕໍ່ຮຽນຫຍັງ? ທ່ານໂຮຈິມິນກໍໄດ້ກ່າວວ່າ ໃຫ້ສະຫາຍໄປຮຽນກັບປະຊາຊົນ. ເພິ່ນກໍມີຄຳຖາມວ່າ ທ່ານໂຮຈິມິນໃຫ້ເຮົາມາຮຽນອີ່ຫຍັງ? ປະຊາຊົນຢາກມີຊີວິດອັນດີກ່ອນ ແຕ່ຂາດຜູ້ໃດນຳພາເຂົາເຈົ້າ. ນີ້ແຫຼະຄືທ່ານຊິໄດ້ຮຽນບົດຮຽນອັນລ້ຳຄ່າ. 16 ທ່ານຖືກຈັບເຂົ້າຄຸກໂພນເຄັງ ມີການໂຕນຄຸກມະຫັດສະຈັນ. ຢູ່ໃນ 16 ທ່ານ ມີທ່ານໜຶ່ງຍັງມີຊີວິດຢູ່ ນັ້ນກໍຄືທ່ານ ບົວສີ ຈະເລີນສຸກ. ຂ້າພະເຈົ້າເລີຍຕິດຕໍ່ເຂົ້າໄປເພື່ອສຳພາດ. ພໍ່ເຖົ້າລອງເລົ່າໃຫ້ຟັງໄດ້ບໍ່ ເຫດການມື້ນັ້ນພໍ່ເຖົ້ານີ້ເຂົ້າໄປຢູ່ຄຸກ ທີ່ວ່າຖືກຈັບກຸມເຂົ້າໄປ? ປະຊາຊົນບໍ່ໃຫ້ຂາຍຊາດ. ບໍ່ໃຫ້ຂາຍຊາດ. ບໍ່ໃຫ້ເສຍຄວາມລັບ. ບໍ່ໃຫ້ເສຍຄວາມລັບ. ຍອມຕາຍຢ່າງດຽວ. ຖືວ່າຄັນໂຕນຄຸກບໍ່ໄດ້ກໍແມ່ນຊິຍອມຕາຍຢູ່ໃນ ຍອມຕາຍຢ່າງດຽວ. ທ່ານ ພຶດສະພາ ເຂົ້າໃຈແນວໃດຕໍ່ກັບວັນຊາດທີ 2 ທັນວາ? ວັນຊາດຄືການເສຍສະຫຼະ, ຄວາມອົດທົນ ເພື່ອຄວາມຮັກ ແລະ ພາລະກິດອັນຍິ່ງໃຫຍ່ອັນໜຶ່ງ. ຢູເຄຣນ, ຢູໂກສະລາເວຍ ເຊັ່ນດຽວກັບຫຼາຍປະເທດໃນໂລກ ມີເອກະລາດແລ້ວກໍສູນເສຍແຜ່ນດິນໄປ. ພວກເຮົາຍັງຮັກສາແຜ່ນດິນທຸກຕາລາງແມັດໄດ້ຄືເກົ່າ. ຂ້າພະເຈົ້າຍອມຮັບວ່າ EP ນີ້ເປັນ EP ທີ່ຍາກສຸດ ທ່ານລິຂິດ. ຂ້າພະເຈົ້າຊິເລົ່າຈັ່ງໃດບໍ່ໃຫ້ຊາວໜຸ່ມເລື່ອນມືຖື. ພວກເຮົາບໍ່ສາມາດລືມປະຫວັດສາດໄດ້, ແຕ່ເຮົາຈະເດີນໜ້າປະຫວັດສາດຈັ່ງໃດໃນໂລກຂອງຍຸກໃໝ່ ເພື່ອພັດທະນາຫຼໍ່ຫຼອມຕົວເອງ ແລະ ກໍເດີນໜ້າບໍ່ໃຫ້ປະຫວັດສາດຊ້ຳຮອຍ. ປັດຈຸບັນນີ້ ໄພຄຸກຄາມຊາວໜຸ່ມຢູ່ໃນປະເທດຂອງພວກເຮົາແມ່ນຫຍັງ? ໃນສະໄໝໃໝ່ ມາໃນຮູບແບບສື່ຂ່າວປອມ. ນີ້ຄືອັນຕະລາຍ. ຊາວໜຸ່ມຂອງພວກເຮົາຈະຖອດຖອນບົດຮຽນຫຍັງແດ່ຈາກທ່ານຜູ້ນຳຂອງພວກເຮົາ? ມີຄຳເວົ້າຂອງເພິ່ນເວົ້າວ່າ ຮຽນແລ້ວຮຽນອີກ, ຮຽນເລື້ອຍໆໄປ. ຂ້າພະເຈົ້າວ່າແມ່ນແທ້ອັນນີ້. ມື້ນີ້ຕ້ອງ unlearn, relearn ຕະຫຼອດ. ເພິ່ນເປັນນັກຕັ້ງຄຳຖາມ. ເດັກນ້ອຍອາຍຸ 8-9 ປີ ຕັ້ງຄຳຖາມທີ່ຍິ່ງໃຫຍ່. ເປັນຫຍັງຝຣັ່ງຈຶ່ງຢູ່ບ້ານເຮົາຫຼາຍແທ້? ພໍ່ລາວກໍຕອບວ່າ ໃຫ້ລູກໄປຮຽນໜັງສືເດີ, ຮຽນສູງໆ ແລະ ມື້ໜຶ່ງຊິເຂົ້າໃຈ. ຕອນໄປຮຽນໜັງສືຢູ່ຫວຽດນາມ ເພິ່ນກໍໄດ້ຂຽນໜັງສືຫາ ສະບັບໜຶ່ງຫາພໍ່ເພິ່ນ. ເຮົາຄິດວ່າຢູ່ລາວມີຝຣັ່ງຫຼາຍ, ມາຮ່າໂນ້ຍແຮງເຕັມເລີຍ. ຖ້ຳຢູ່ວຽງໄຊ ແລະ ເພິ່ນອອກແບບຈັ່ງໃດໃຫ້ໄປຢູ່ໄດ້ ແລະ ກັນລະເບີດ. ນັ້ນຄືຜົນງານຂອງທ່ານສຸພານຸວົງ ໃນເລື່ອງຂອງການອອກແບບໂຄງສ້າງ. ປະຊາຊົນທົ່ວໄປ ເຮົາຕ້ອງຮຽນຫຍັງຈາກຜູ້ນຳຂອງພວກເຮົາແດ່? ຊາວໜຸ່ມຈົ່ງເປັນນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ຈົ່ງກາຍເປັນສິນໄຊແຫ່ງຍຸກສະໄໝ. ຄັນສັບພາສາທຸລະກິດເອີ້ນວ່າ adaptability ເຮົາຕ້ອງປ່ຽນຕາມຍຸກສະໄໝໃຫ້ມັນທັນ. ຄືທ່ານໄກສອນເວົ້າແຫຼະ, ຕ້ອງມີຈິນຕະນາການໃໝ່, ກໍຄືກ້າຄິດແນວໃໝ່ໆ ແລະ ເຮັດສິ່ງໃໝ່ໆ. ສຳລັບຊາວຄ້າຂາຍ ຢາກຖອດຖອນເອົາບົດຮຽນຈາກເພິ່ນ ແລ້ວເອົາມາປັບປຸງນຳໃຊ້ ຕ້ອງເຮັດຈັ່ງໃດ? ທ່ານສຸພານຸວົງໄປຕໍ່ສູ້ກູ້ຊາດຢູ່ທ່າແຂກ. ມື້ນັ້ນທ່ານສຸພານຸວົງເກືອບເສຍຊີວິດ ເພາະວ່າລູກກະສຸນນີ້ເຖິງປອດເພິ່ນ ບໍ່ຍອມຈຳນົນ ແລະ ສືບຕໍ່. ນັ້ນແຫຼະ ເຮົາຖອດຖອນບົດຮຽນວ່າ ການຄ້າການຂາຍທຸລະກິດ ຖ້າເຮົາລົ້ມ ເຮົາຊິສູ້ຕໍ່ໄດ້ບໍ່? ຜູ້ນຳຂອງພວກເຮົາເຮັດຈັ່ງໃດຈຶ່ງສາມາດຊື້ໃຈຂອງຄົນລາວທີ່ຢູ່ ນະ ເຂດນັ້ນໄດ້? Observation ເພິ່ນນັກສັງເກດ. ທ່ານໄກສອນ ພົມວິຫານ ແລະ ທ່ານສຸພານຸວົງເປັນນັກສັງເກດທີ່ເກັ່ງຫຼາຍ. ເພາະເປົ້າໝາຍທີ່ແທ້ຈິງຂອງເພິ່ນຄືເຮັດຊີວິດການເປັນຢູ່ປະຊາຊົນດີຂຶ້ນ. ເພິ່ນມີ empathy, empathy ໝາຍຄວາມເຫັນອົກເຫັນໃຈ. ຄວາມຮູ້ສຶກເຮົາໄປໃສ່ຄວາມຮູ້ສຶກຂອງຊາວຜູ້ອອກແຮງງານ. ຄືວ່າເຈົ້າວ່າເພິ່ນຮູ້ໃສ່ຄົນ, ບໍ່ວ່າຊິເປັນແມວສີດຳ ຫຼື ສີຂາວ ຂໍຈັບໜູໄດ້. ທັງສອງຄົນເພິ່ນກໍເຄີຍກ່າວວ່າ ບໍ່ຈຳເປັນຕ້ອງເກັ່ງໝົດທຸກຢ່າງ. ຈົ່ງຊອກຫາຄົນທີ່ເກັ່ງໃນແຕ່ລະດ້ານມາຢູ່ຮ່ວມກັນໃຫ້ໄດ້. ຈຶ່ງເຫັນວ່າເພິ່ນມີມິດສະຫາຍຫຼາຍທ່ານເຂົ້າຮ່ວມໃນການປະຕິວັດ. ຫຼັງຈາກປະເທດລາວຂອງພວກເຮົາໄດ້ຮັບການປົດປ່ອຍ, ເພິ່ນມີການວາງແຜນໃນການພັດທະນາເສດຖະກິດບ້ານຂອງພວກເຮົາຕໍ່ໜ້າໄປຈັ່ງໃດ? Consistency ຄວາມສະໝ່ຳສະເໝີ. ບໍ່ແມ່ນມື້ນີ້ຢາກເຮັດ ມື້ອື່ນທໍ້ຖອຍ. ຫຼັງປະຕິວັດກໍອີກ 20-30 ປີ ນຳພາປະເທດຊາດໄປສູ່ຈິນຕະນາການໃໝ່. ພວກເຮົາໄດ້ມີກອງລາຊະວົງເກີດຂຶ້ນ. ນັ້ນຄືເປັນຈຸດກຳເນີດຂອງກອງທັບປະຊາຊົນປະຕິວັດລາວມາຮອດມື້ນີ້. ເຕີບໃຫຍ່ຂະຫຍາຍຕົວຫຼາຍ, ເປັນກອງທັບທີ່ມີທັງລະບົບປືນໃຫຍ່, ລະບົບປ້ອງກັນອາກາດ, ມີຍົນສູ້ຮົບ, ການຕໍ່ສູ້ຂອງ warfare ສະໄໝໃໝ່ນີ້ມີການອັບເກດໄປຫຼາຍ. ຖ້າເອົາຄວາມອົດທົນຂອງເພິ່ນ, ຄວາມເສຍສະຫຼະເພື່ອສ່ວນລວມຂອງເພິ່ນ ມາແປງເປັນໂລກຂອງປັດຈຸບັນມື້ນີ້, ພວກເຮົານີ້ໝົດທຸກຄົນປະເທດລາວລວຍເລີຍ. ການທີ່ໄດ້ປະເທດໜຶ່ງ, ສ້າງປະເທດໜຶ່ງ, ຂ້າພະເຈົ້າຮູ້ສຶກວ່າມັນບໍ່ແມ່ນເລື່ອງງ່າຍ ແລະ ບຸນຄຸນຂອງພໍ່ເຖົ້ານີ້ຈະຈາລຶກໃນລຸ້ນສືບທອດ ຄືພວກລູກພວກຫຼານຕະຫຼອດໄປ. ພາລະກິດຂອງປະເທດຊາດຈະຍືນຍົງໃນຫົວໃຈຂອງພວກລູກພວກຫຼານຕະຫຼອດໄປ. ແລະ ເພື່ອເປັນກຳລັງໃຈໃຫ້ນ້ອງນັກຮຽນນັກສຶກສາຊາວໜຸ່ມເນາະ, ຂ້າພະເຈົ້າມີລາງວັນໃຫ້. ຖ້າທ່ານເບິ່ງຈົນຈົບ, ຮັບທັນທີ 50 ລ້ານກີບ. ພາທອກ ລາຍການທີ່ເວົ້າແບບກົງໄປກົງມາ. ຖ້າເປັນໄປໄດ້ ເບິ່ງ EP ນີ້ໃຫ້ມັນຈົບ. ທຳອິດຂ້າພະເຈົ້າກໍບໍ່ໄດ້ມັກປະຫວັດສາດເນາະ ບັນດາທ່ານ, ແຕ່ຂ້າພະເຈົ້າໄປອ່ານປະຫວັດສາດ ແລ້ວເຂົ້າໄປຫໍພິພິທະພັນ ບ່ອນນັ້ນບ່ອນນີ້ ໄປໝົດ ຕັ້ງແຕ່ລາວຮອດຫວຽດນາມ ຮອດເກົາຫຼີເໜືອ ຮອດກິວບາ ຮອດໂຊວຽດ ຂ້າພະເຈົ້າໄປມາໝົດລະ. ແລ້ວຮອດຈີນ ຮອດພິພິທະພັນຂອງ ສປ ຈີນ ມັນມີຄວາມຫຼົງໄຫຼໃນປະຫວັດສາດ. ຂ້າພະເຈົ້າວ່າໜຶ່ງໃນເລື່ອງລາວທີ່ມັນຈະເກີດຂຶ້ນ ແລ້ວມັນເໜືອກວ່າໜັງຮອລລີວູດ ແມ່ນເລື່ອງລາວທີ່ເກີດຂຶ້ນກັບປະຫວັດສາດຂອງປະເທດລາວ, ການຕໍ່ສູ້ຂອງປະເທດລາວ ທີ່ຂ້າພະເຈົ້າເບິ່ງ ໂອ້ ມັນເປັນໄປໄດ້ຈັ່ງໃດທີ່ເຮົາຊະນະໃນສົງຄາມມື້ນັ້ນ. ສະນັ້ນ ຂ້າພະເຈົ້າຢາກໃຫ້ບັນດາທ່ານເບິ່ງຮອດຕອນຈົບ ແລະ ເພື່ອເປັນກຳລັງໃຈໃຫ້ນ້ອງນັກຮຽນນັກສຶກສາຊາວໜຸ່ມເນາະ, ຂ້າພະເຈົ້າມີລາງວັນໃຫ້. ຖ້າທ່ານເບິ່ງຈົນຈົບ, ຮັບທັນທີ 50 ລ້ານກີບ. ທ່ານ ພຶດສະພາ ເຂົ້າໃຈແນວໃດຕໍ່ກັບວັນຊາດທີ 2 ທັນວາ? ຂ້າພະເຈົ້າເຫັນຜູ້ໃຫຍ່ຫຼາຍໆຄົນເລົ່າຕະຫຼອດ, ວັນຊາດຄືການເສຍສະຫຼະ, ຄວາມອົດທົນ ເພື່ອຄວາມຮັກ ແລະ ພາລະກິດອັນຍິ່ງໃຫຍ່ອັນໜຶ່ງ. ເຈາະເລິກເຂົ້າໄປອີກ, ຄັນຊັ້ນຄຳວ່າເສຍສະຫຼະໝາຍຄວາມວ່າຈັ່ງໃດ? ເພິ່ນໄດ້ເລົ່າໃຫ້ຂ້າພະເຈົ້າຟັງວ່າ ວິນາທີທີ່ອອກຈາກເຮືອນ ປະກາດຕໍ່ສູ້ກັບຈັກກະພັດຝຣັ່ງອາເມລິກາ, ຊີວິດແມ່ນແຂວນຢູ່ເສັ້ນດ້າຍລະ. ຕໍ່ສູ້ແຕ່ລະມື້, ມື້ນີ້ມີຊີວິດລອດ, ນັ້ນຄືໂຊກດີທີ່ສຸດລະ. ເພາະບໍ່ຮູ້ວ່າມື້ອື່ນຊິມີໂອກາດໄດ້ກັບມາອີກບໍ່. ນັ້ນຄືຄວາມເສຍສະຫຼະ. ນັ້ນຖືກຕ້ອງ. ແລ້ວຄຳວ່າອົດທົນເດ? ຄິດງ່າຍໆ ທ່ານລິຂິດ, ຖ້າຕ້ອງຍ່າງແຕ່ສະຫວັນນະເຂດຈົນຮອດຊຳເໜືອຊຽງຂວາງ, ທ່ານຍ່າງໄດ້ບໍ່ມື້ນີ້? ຊິຍ່າງໄດ້ຈັກກ້າວ, ຍ່າງໄດ້ຈັກຮອບ, ແລະ ຍ່າງໄປລູກກະສຸນມານຳ. ບໍ່ມີເຂົ້າ, ບໍ່ມີຢາ, ທ່ານຊິຍ່າງໄດ້ບໍ່? ແລ້ວຍ່າງບໍ່ແມ່ນເດ້ ເອົາລູກເອົາເຕົ້າ ເອົາພີ່ເອົານ້ອງຍ່າງໄປນຳ, ໄປແຂວນຢູ່ເສັ້ນດ້າຍຂອງລູກປືນຂອງສັດຕູ. ນັ້ນແຫຼະຄວາມອົດທົນ. ຄຳວ່າເພື່ອເປົ້າໝາຍອັນດຽວ, ເພື່ອຄວາມຮັກ ມີຄວາມໝາຍຈັ່ງໃດ? ຄົນເຮົາຕ້ອງມີເປົ້າໝາຍ, ແຕ່ບັງເອີນມັນມີສອງຄົນທີ່ມີຄວາມຝັນອັນຍິ່ງໃຫຍ່. ເມື່ອກ່ອນເຂົາເຈົ້າເຄີຍເປັນຊາວໜຸ່ມເຍົາວະຊົນຄືພວກເຮົານີ້ແຫຼະ. ແຕ່ວ່າມັນມີບາງຢ່າງອັນພິເສດ. ຄວາມຝັນຂອງສອງຄົນນີ້ຍິ່ງໃຫຍ່ເຫຼືອເກີນ. ນັ້ນແຫຼະເປົ້າໝາຍຂອງຄຳວ່າວັນຊາດທີ 2 ທັນວາ. ຮູ້ບໍ່? ປະເທດຕາເວັນຕົກ, ໂດຍສະເພາະຝຣັ່ງ ແລະ ອາເມລິກາ ບໍ່ມັກເລກຫຍັງ? ຄິດວ່າໜ້າຈະແມ່ນເລກ 6. ເລກ 13. ເວລາໄປໂຮງແຮມຢູ່ປະເທດຢູໂຣບເນາະ, ປະເທດອາເມລິກາ, ປ້າຍລົດຕ່າງໆ ຊິບໍ່ຄ່ອຍເຫັນເລກທີ 13. ເປັນຫຍັງ? ເຮືອນເລກທີ 13 ກໍບໍ່ມີ. ເປັນຫຍັງຄືບໍ່ມີເລກ 13? ເຂົາເຈົ້າຖືວ່າເປັນເລກອະມົງຄຸນ, ໂລກເປັນເລກແຫ່ງຄວາມຕາຍເກີດຂຶ້ນ. ແຕ່ບັງເອີນ ສະຫວັນລິຂິດໃຫ້ມີຜູ້ຊາຍສອງຄົນ, ຄົນໜຶ່ງເກີດວັນທີ 13 ເດືອນ 7 1909, ແລະ ອີກຄົນໜຶ່ງ 13 ເດືອນ 12 1920 ເປັນຜູ້ເຮັດໃຫ້ຈັກກະພັດອາເມລິກາ ແລະ ຈັກກະພັດຝຣັ່ງຈື່ສອງຄົນຜູ້ນີ້ໃນການຕໍ່ສູ້ຕ້ານຈັກກະພັດອັນຍິ່ງໃຫຍ່. ສະນັ້ນປະຫວັດສາດຂອງຊາດລາວຕ້ອງຈື່ສອງທ່ານນີ້ເນາະ. ເມື່ອກ່ອນເພິ່ນເປັນຄືເຍົາວະຊົນ ແລະ ຊາວໜຸ່ມຄືພວກເຮົາ. ແຕ່ເປັນຫຍັງ 20 ກວ່າປີ ອາຍຸເພິ່ນ 20 ກວ່າປີ ຈຶ່ງມີຄວາມຝັນອັນຍິ່ງໃຫຍ່. ມື້ນີ້ເຮົາຊິມາຖອດລະຫັດຄວາມຄິດອີ່ຫຍັງຢູ່ເບື້ອງຫຼັງ ປະຊາຊົນຊາວນາຜູ້ໜຶ່ງທີ່ຢາກມີຄວາມຝັນອັນຍິ່ງໃຫຍ່ ແລະ ອີກຄົນໜຶ່ງທີ່ມີກະສັດເປັນເຊື້ອເຈົ້າ ເປັນຫຍັງຄືຍອມສະຫຼະຄວາມສະໜຸກສຸກສະບາຍທີ່ຢູ່ໃນເຊື້ອພະວົງ ມາເປັນປະຊາຊົນທຳມະດາ. ທ່ານບຸດສະພາ ກ່ອນທີ່ເຮົາຊິໄປຮູ້ເລື່ອງຂອງປະຫວັດສາດລາວຂອງພວກເຮົາ ພວກເຮົາຕ້ອງຮູ້ຫຍັງກ່ອນດີ? ໂອເຄ ທ່ານນັກຮຽນນັກສຶກສາ ມີເວລາ 3 ນາທີໃຫ້ຂ້າພະເຈົ້າ. ໃຜທີ່ຈື່ຍັງບໍ່ໄດ້ຈື່ປະຫວັດສາດລາວ ຈື່ງ່າຍໆ ປະເທດລາວເຄີຍມີຜືນແຜ່ນດິນໃຫຍ່ສຸດແມ່ນຊ່ວງອານາຈັກລາວລ້ານຊ້າງ ໃນຊ່ວງປີ 1353 ສະໄໝເຈົ້າຟ້າງຸ່ມ ຮອດ 1707 ລວມອາຍຸ 354 ປີ. 300 ກວ່າປີ. ພາກອີສານຂອງປະເທດໄທເມື່ອກ່ອນມັນຢູ່ໃນ ມັນເອີ້ນວ່າອານາຈັກລາວລ້ານຊ້າງ. ຖ້າຈື່ຍັງບໍ່ໄດ້ ຜູ້ມາຕັ້ງພະທາດຫຼວງແມ່ນເຈົ້າໄຊເສດຖາເນາະ. ຄິດຍັງບໍ່ອອກ ໃຫ້ຈື່ເຈົ້າສຸລິຍະວົງສາ. ມື້ນັ້ນຖືວ່າອານາຈັກລາວລ້ານຊ້າງຮຸ່ງເຮືອງຫຼາຍເນາະ. ແຕ່ຈາກມື້ຮຸ່ງເຮືອງກາຍເປັນມື້ດັບ. ເປັນຫຍັງຄືວ່າຈັ່ງຊັ້ນ? ເພາະໃນສະໄໝເພິ່ນບໍ່ໄດ້ສ້າງຜູ້ສືບທອດ. ເພິ່ນນັ້ນສະຫວັນນະຄົດ ທັກດີນາ ພາກັນຍາດຊິງອຳນາດກັນ ແບ່ງອອກເປັນສາມອານາຈັກ, ອານາຈັກຫຼວງພະບາງ, ອານາຈັກວຽງຈັນ ແລະ ອານາຈັກຈຳປາສັກ. ຄວາມສາມັກຄີບໍ່ມີ, ຄວາມແຕກແຍກມາ. ເກີດຫຍັງຂຶ້ນ? ອານາຈັກອ້ອມຂ້າງມາຍຸແຍ່ໃຫ້ຄົນລາວຜິດກັນ. ອານາຈັກຈຳປາສັກ, ອານາຈັກຫຼວງພະບາງ ຕີອານາຈັກວຽງຈັນ ແລະ ຫຼັງຈາກນັ້ນອານາຈັກສະຫຍາມລວບເອົາໝົດເລີຍ. ພວກເຮົາ 354 ປີ ຖືວ່າພັງທະລາຍລົງພາຍໃນ 2 ປີ. ເຫັນແລ້ວບໍ່? ການໄດ້ເອກະລາດມາບໍ່ໄດ້ແປວ່າຊິຮັກສາເອກະລາດໄດ້. ນັ້ນໃຫ້ຈື່ໃນຊ່ວງຕອນລາວແຕກແຍກກັນສາມອານາຈັກ. ໂອເຄ. ທ່ານບຸດສະພາ ແຕ່ວ່າຂ້າພະເຈົ້າໄປເຫັນຢູ່ໃນປະຫວັດສາດລາວ ເຄີຍຮຽນຕັ້ງແຕ່ສະໄໝຍັງນ້ອຍ ເຫັນວ່ານອກຈາກອານາຈັກສະຫຍາມແລ້ວ ຍັງມີຈັກກະພັດຝຣັ່ງ. ແລະ ຈັກກະພັດຝຣັ່ງເຂົ້າມາຕອນໃດ ແລ້ວອານາຈັກສະຫຍາມອອກຈາກແຜ່ນດິນເຮົາຕອນໃດ? ໂອເຄ ຈັກກະພັດຝຣັ່ງເຂົ້າມາໃນລາວໃນຊ່ວງ 1860 ມາສຳຫຼວດກ່ອນ. ສຳຫຼວດບໍ່ແມ່ນແຄ່ລາວເດ້ ສຳຫຼວດໝົດອິນໂດຈີນໃນມື້ນັ້ນ. ສຳຫຼວດນະ ຊັບພະຍາກອນມີຫຍັງແດ່ ແມ່ນ້ຳລຳເຊມີຫຍັງແດ່ ປະຊາກອນແນວໃດ. ຄັນວ່າໃນສະໜາມຮົບເອີ້ນວ່າຮູ້ເຂົາຮູ້ເຮົາ. ກ່ອນຊິວາງແຜນຍຶດຄອງອິນໂດຈີນເກີດຂຶ້ນ. ແລ້ວມາຮອດມື້ໜຶ່ງ ຈັກກະພັດຝຣັ່ງໄດ້ເອົາເຮືອບຸກເຂົ້າໄປໃນແມ່ນ້ຳເຈົ້າພະຍາ ບັງຄັບໃຫ້ອານາຈັກສະຫຍາມຕ້ອງແບ່ງຝັ່ງຂວາຂອງແມ່ນ້ຳຂອງ ກໍຄືປະເທດລາວໃນປັດຈຸບັນນີ້ ໃຫ້ໄປຂຶ້ນນຳຈັກກະພັດຝຣັ່ງເນາະ ໃນນາມຂອງອິນໂດຈີນເນາະ ເອີ້ນວ່າ French Indochine French Colonial. ປະຫວັດສາດໃໝ່ເລີ່ມຕົ້ນ 1893. ສະນັ້ນ ມື້ທີ່ວ່າຝຣັ່ງເຂົ້າມາປົກຄອງລາວແທ້ແມ່ນ 1893. ຄາວນີ້ປະຫວັດສາດເລີ່ມປ່ຽນເປັນຍຸກສົງຄາມແບບໃໝ່. ແລະ ອັນໃດເດ້ທີ່ຍັງເປັນຮ່ອງຮອຍທີ່ວ່າຈັກກະພັດຝຣັ່ງເຂົ້າມາຢູ່ໃນບ້ານຂອງພວກເຮົາ? ໂອເຄ ງ່າຍໆເລີຍ ເບິ່ງຫໍສະໝຸດແຫ່ງຊາດ. ແມ່ນຊົງລາວບໍ່? ຊົງຝຣັ່ງ. ຊົງຝຣັ່ງ. ເຂດບໍລິເວນນ້ຳພຸແມ່ນໝົດເລີຍ. ອັນວ່າອາຄານຕ່າງໆ ແມ້ກະທັ່ງໄອ້ຕໍ່ໜ້າຫໍວັດທະນະທຳແຫ່ງຊາດ ເມື່ອກ່ອນເປັນຫໍພິພິທະພັນແຫ່ງຊາດເນາະ ກໍແມ່ນເຂດອັນນ່າ ສຳນັກງານຫ້ອງການຂອງຂ້າລາຊະການຝຣັ່ງຢູ່ຫັ້ນເນາະ ຕົວຢ່າງເນາະ. ແມ້ກະທັ່ງຢູ່ເຮືອນຢູ່ຕາມທາດດອກທາດດຳ ເຫັນບໍ່? ເຮືອນທາດດຳ ເຮືອນຢູ່ຕາມຮ້ານອາຫານຄົວຫຼອກຄົວລາວ ສະໄຕລັກສະນະແບບຝຣັ່ງ ນັ້ນແຫຼະຄືອາລະຍະທຳທີ່ຝຣັ່ງສ້າງໃຫ້. ລວມມັນຈະມີໂບດອີກ ໂບດຢູ່ຂ້າງຫຼັງໂຮງຮຽນເພຍວັດ. ເຫັນບໍ່? ນັ້ນຄືອາລະຍະທຳທີ່ຝຣັ່ງໄດ້ສ້າງ. ແມ້ກະທັ່ງຖະໜົນຢູ່ປະຕູໄຊ ຖະໜົນແຖວຫໍຄຳ ເຮົາຮຽນແບບມາຈາກຝຣັ່ງເສດ ຖະໜົນຊອງອາລີເຊເນາະ. ໂອ້ ມີຫຼາຍໆທາງມາຄົບກັນ. ເປັນຖະໜົນໃຫຍ່ລ້ຽວຕາມປະຕູໄຊ. ແມ້ກະທັ່ງໂຮງຮຽນອຸດົມວຽງຈັນ ເມື່ອກ່ອນເອີ້ນວ່າລີເຊວຽງຈັນ. ລີເຊຄືອຸດົມ ອຸດົມ ຕໍ່ກາຍມັດທະຍົມ ຕອນມັດທະຍົມເນາະ ມ.1 ຫາ ມ.7 ເນາະ ນັ້ນຄືລີເຊວຽງຈັນ. ແລະ ອັນທີ່ສຳຄັນທີ່ຂ້າພະເຈົ້າຢາກໃຫ້ຮຽນຄັ້ງນີ້ກໍຄື ມີຮູບປັ້ນອັນໜຶ່ງ ເປັນຮູບປັ້ນຂອງໂອກຸສ ປາວີ. ໃນມື້ນັ້ນເປັນຮູບປັ້ນຂອງທ່ານໂອກຸສ ປາວີ ປົດເກີບຍ່າງສຳຫຼວດ ແລ້ວມີຮູບປັ້ນຂອງຜູ້ຊາຍຜູ້ຍິງຄົນລາວແບກຖືຂັນ ມີດອກໄມ້ ບູຊາກາບກ້ອງຕີນຂອງທ່ານອອກຸສ ປາວີ. ທ່ານໄດ້ຄິດຮູ້ວ່າແປວ່າຫຍັງ? ໝາຍຄວາມວ່າໜ້າຈະແມ່ນເຊີດຊູສັນລະເສີນ. ໜຶ່ງ ເຊີດຊູສັນລະເສີນ, ສອງ ເຮົາກັບຄົນຝຣັ່ງຄົນລະຊົນຊັ້ນກັນ. ເຮົາເຮັດຫຍັງກໍຕ້ອງຢູ່ໃຕ້ຕີນໃຕ້ເກີບຂອງຄົນຝຣັ່ງ. ນັ້ນຄືສັນຍະລັກທີ່ຝຣັ່ງຢາກບອກໃນມື້ນັ້ນ. ຄົນລາວແມ່ນອີກຊົນຊັ້ນໜຶ່ງ, ຄົນຝຣັ່ງອີກຊົນຊັ້ນໜຶ່ງ. ສະນັ້ນນີ້ປະຫວັດສາດຈະໄດ້ບອກເຮົາວ່າ ການກົດຂີ່ຂູດຮີດຄືຫຍັງບາດ. ມີຜູ້ຊາຍຄົນໜຶ່ງ ເມື່ອກ່ອນເປັນເຍົາວະຊົນ ອາຍຸ 8 ປີ ໄດ້ຍ່າງເຂົ້າໄປຫາພໍ່ລາວ, ລາວຮຽນໜັງສື ປ.3 ລາວຍ່າງເຂົ້າໄປຫາພໍ່ລາວ ລາວຖາມພໍ່ລາວຄຳໜຶ່ງວ່າ ເປັນຫຍັງຢູ່ແຂວງສະຫວັນນະເຂດຄືມີຝຣັ່ງຫຼາຍແທ້? ເປັນຫຍັງໄປຂໍໃບອະນຸຍາດຕ່າງໆຕ້ອງເປັນຄົນຝຣັ່ງ? ເພາະວ່າລາວເປັນຄົນພິເສດໃນບັນດາສາມພີ່ນ້ອງ. ພໍ່ລາວໄດ້ບອກວ່າ ອັນນີ້ຂ້າພະເຈົ້າເລົ່າມາຈາກເລື່ອງຄົນໃກ້ຊິດຂອງເພິ່ນໃນມື້ນັ້ນ ແລະ ເປັນນ້ຳສຽງທີ່ເພິ່ນເລົ່າມາໃຫ້ຄົນໃກ້ຊິດ ແລະ ເລົ່າຕໍ່ມາໃຫ້ຂ້າພະເຈົ້າຟັງ. ເພິ່ນໄດ້ບອກວ່າ ລູກຜູ້ຊາຍຜູ້ນີ້ມີອັນພິເສດໜ້ອຍໜຶ່ງ ຕ່າງຈາກເດັກນ້ອຍ 7-8 ປີຄົນອື່ນ ເພາະວ່າບໍ່ເຄີຍມີຜູ້ໃດຊິມາຖາມຄຳຖາມນີ້. ແຕ່ເດັກນ້ອຍຜູ້ນີ້ຖາມ ເປັນຫຍັງເຮົາຕ້ອງມີຄົນຝຣັ່ງມາຢູ່ກັບເຮົາ? ພໍ່ລາວກໍຕອບວ່າ ໃຫ້ລູກໄປຮຽນໜັງສືເດີ, ຮຽນສູງໆ ແລະ ມື້ໜຶ່ງຊິເຂົ້າໃຈ. ເພາະວ່າເພິ່ນຍັງນ້ອຍຫຼາຍ, 7-8 ປີ ຄັນເວົ້າໄປຄືຊິບໍ່ເຂົ້າໃຈເລື່ອງການເມືອງ. ແຕ່ເພິ່ນຈື່ຄຳມື້ນັ້ນ. ເພິ່ນເປັນຄົນຮຽນໜັງສືເກັ່ງ, ພໍເພິ່ນບອກໃຫ້ຮຽນໜັງສື ເຮີ້ຍ ຕັ້ງໃຈຮຽນ. ແລ້ວມີໂອກາດໄປຮຽນຕໍ່ຢູ່ຮ່າໂນ້ຍ ຢູ່ໂຮງຮຽນ Protectorat ເນາະ, ເມື່ອກ່ອນເປັນ Lycée Protectorat ໂຮງຮຽນມັດທະຍົມອານານິຄົມເນາະ ຂອງອິນໂດຈີນ. ໄປຮຽນຢູ່ຫັ້ນ ບໍ່ແມ່ນເລື່ອງງ່າຍຊິເຂົ້າ Lycée Protectorat ເນາະ Protectorat ຢູ່ຮ່າໂນ້ຍໄດ້. ເພິ່ນເປັນຄົນທີ່ຮຽນໜັງສືເກັ່ງ. ຫຼັງຈາກຈົບໂຮງຮຽນ Protectorat ເພິ່ນກໍຮຽນຕໍ່ຢູ່ມະຫາວິທະຍາໄລອິນໂດຈີນ ຮຽນດ້ານກົດໝາຍ. ຕອນໄປຮຽນໜັງສືຢູ່ຫວຽດນາມ ເພິ່ນກໍໄດ້ຂຽນໜັງສືສະບັບໜຶ່ງຫາພໍ່ເພິ່ນ. ພໍ່ເອີຍ ເຮົາຄິດວ່າຢູ່ລາວມີຝຣັ່ງຫຼາຍ ມາຮ່າໂນ້ຍແຮງເຕັມເລີຍ ພິລຶກວ່າ ບໍ່ເຂົ້າໃຈວ່າເປັນຫຍັງຄືມີຝຣັ່ງຫຼາຍແທ້. ຝຣັ່ງທັງເປັນວິສະວະກອນ ທັງເປັນຫົວໜ້າຕຳຫຼວດ ທັງເປັນຫົວໜ້າທະຫານ ທັງເປັນນາຍຄູ ເປັນຫຍັງບ້ານເຮົາກໍຕ້ອງມີຝຣັ່ງ. ແລ້ວບັດນີ້ຫຼັງຈາກນັ້ນເພິ່ນກໍເຫັນຂະບວນການຂອງຊາວໜຸ່ມຈະປົດປ່ອຍເອກະລາດເກີດຂຶ້ນ ທ້າຍສົງຄາມໂລກຄັ້ງທີ 2 1945 ເພິ່ນກໍເຫັນການເຄື່ອນໄຫວ ເພິ່ນກໍໄດ້ໄປຟັງ ເລີຍຊິເຂົ້າໃຈວ່າ ໂອ້ ແມ່ນຝຣັ່ງມາປົກຄອງພວກເຮົາ ມາຍຶດເອົາເອກະລາດພວກເຮົາ ແລ້ວບັງຄັບເຮົານີ້ຕ້ອງຮັບໃຊ້ເຂົາເຈົ້າ ເລີຍເຂົ້າໃຈທາດແທ້ຂອງຈັກກະພັດຝຣັ່ງມື້ນັ້ນ. ແລ້ວເພິ່ນກໍອ່ານກົດໝາຍແລ້ວເຫັນວ່າກົດໝາຍນີ້ມັນມີແຕ່ເອົາປຽບຄົນອິນໂດຈີນ ຄົນເອເຊຍ. ກົດໝາຍຕ່າງໆ ຊັບພອດຄົນຝຣັ່ງໝົດ. ມັນຮູ້ສຶກວ່າເອົາປຽບ ເລີຍມັນມີຄວາມຄິດບາດ ເລີຍຄວາມຄິດເນາະ ບວກກັບຂະບວນການທີ່ເກີດຂຶ້ນຢູ່ຫັ້ນ ຢູ່ຫວຽດນາມ. ດັ່ງນັ້ນຈຸດເລີ່ມກ່ອນວ່າ ຈາກຜູ້ຊາຍນ້ອຍໆຄົນໜຶ່ງ ເຍົາວະຊົນຄົນໜຶ່ງ ມັກຕັ້ງຄຳຖາມ ແລ້ວໄປ ແລ້ວກໍຕັ້ງຄຳຖາມອີກ ແລ້ວກໍໄປເຄື່ອນໄຫວຕົວຈິງ. ເວົ້າແນວໜຶ່ງວ່າລາວໄດ້ໄປຮຽນປະສົບປະການຕົວຈິງນອກໂຮງຮຽນ ຄືຢູ່ການເຄື່ອນໄຫວຂອງຊາວໜຸ່ມ ແລ້ວກໍເກີດຄວາມຄິດ ເປັນຫຍັງປະເທດລາວຄືບໍ່ຢາກມີເອກະລາດເປັນຂອງຕົວເອງເກີດຂຶ້ນ. ນັ້ນຄືຄວາມຄິດເບື້ອງຕົ້ນ. ພໍເພິ່ນມີຄວາມຄິດຈັ່ງຊັ້ນແລ້ວ ເພິ່ນກໍໄປເຄື່ອນໄຫວກັບຊາວໜຸ່ມອິນໂດຈີນ ຊາວໜຸ່ມອິນໂດຈີນເນາະ ພັກຄອມມູນິດອິນໂດຈີນ. ມັນຕອນກີ້ເອີ້ນວ່າມີພັກຄອມມູນິດອິນໂດຈີນລະ ເຊິ່ງຜູ້ນຳພາແມ່ນທ່ານປະທານໂຮຈິມິນ. ກັບເພິ່ນກັບທ່ານໂຮຈິມິນຍັງບໍ່ຮູ້ຈັກກັນເດ້. ເພິ່ນຈະເປັນເຍົາວະຊົນຄົນໜຶ່ງ ຍັງເປັນໂນເນມ ຍັງເປັນນັກສຶກສາຄົນໜຶ່ງ ບໍ່ຮູ້ຈັກກັນ ແຕ່ເພິ່ນມີຄວາມຮັກຊາດ ແລະ ເພິ່ນກໍໄດ້ຮຽນຮູ້ຈາກອົງການຊາວໜຸ່ມໃນມື້ນັ້ນເນາະ. ເພິ່ນໄດ້ອອກໂຮງຮຽນຕອນເພິ່ນຢູ່ປີ 2 ເພາະວ່າຊ່ວງນັ້ນສົງຄາມໂລກຄັ້ງທີ 2 ມັນກຳລັງດຸເດືອດ ແລ້ວບໍ່ມີໃຜຮຽນໃຜສອນແລ້ວຕອນນັ້ນ ອອກເລີຍ ອອກໂຮງຮຽນເລີຍ. ກໍເລີຍວ່າ ເອົ້າ ຂໍອອກມາເຄື່ອນໄຫວ ລະດົມສ້າງຕັ້ງມວນຊົນເພື່ອຮັກຊາດເກີດຂຶ້ນ. ຕອນທີ່ເລີ່ມເຂົ້າບົດບາດມາ ຊາວໜຸ່ມພັກຄອມມູນິດຫວຽດນາມໄດ້ເອົາເລື່ອງລາວນີ້ໄປເລົ່າສູ່ທ່ານປະທານໂຮຈິມິນຟັງ ວ່າຢູ່ລາວນີ້ມັນມີຊາວໜຸ່ມຄົນໜຶ່ງທີ່ວ່າໂດດເດັ່ນຫຼາຍ ເຄື່ອນໄຫວຮັກຊາດ ເຄື່ອນໄຫວເຕົ້າໂຮມຄວາມສາມັກຄີ ເພື່ອຈະສູ້ກັບຈັກກະພັດຝຣັ່ງ. ທ່ານໂຮຈິມິນຈຶ່ງໄດ້ເຊີນເພິ່ນມາ. ໝາຍຄວາມວ່ານັ້ນຄືຄັ້ງທຳອິດ ທີ່ໄດ້ສອງຄົນໄດ້ພົບກັນ. ເພິ່ນກໍໄດ້ຊັກຄຳຖາມຄຳຖາມໜຶ່ງວ່າ ທ່ານໂຮຈິມິນ, ຂ້າພະເຈົ້ານີ້ຄວນໄປສືບຕໍ່ຮຽນຫຍັງເພື່ອມີຄວາມຮູ້ຫຼາຍກວ່ານີ້? ທ່ານໂຮຈິມິນກໍໄດ້ກ່າວວ່າ ສະຫາຍບໍ່ຕ້ອງໄປຮຽນຢູ່ໃສອີກແລ້ວ. ໃຫ້ນັບແຕ່ມື້ນີ້ໄປ ໃຫ້ສະຫາຍໄປຮຽນກັບປະຊາຊົນ. ໃຫ້ໄປຮຽນກັບປະຊາຊົນ. ແມ່ນ. ເພິ່ນກໍງົງ ແມ່ນຫຍັງໄປຮຽນກັບປະຊາຊົນ? ຈາກນັ້ນເພິ່ນຈຶ່ງຄ່ອຍເລີ່ມໄປບ້ານໜຶ່ງຢູ່ແຂວງຫົວພັນ. ໝູ່ບ້ານທີ່ເພິ່ນໄປເຄື່ອນໄຫວທຳອິດ ຕາແສງລາວຮຸ່ງ ຕາແສງກຽງສາ ເມືອງຊຽງຄໍ້ ແຂວງຫົວພັນ. ອໍ ອັນນັ້ນຄືຄຳຕອບທຳອິດຂອງທ່ານໂຮຈິມິນ. ເພິ່ນກໍໄປຮຽນ ເພິ່ນກໍໄປຮຽນນຳສາມໝູ່ບ້ານນັ້ນ. ສາມໝູ່ບ້ານນີ້ເປັນຊົນເຜົ່າ ຄົນຊົນເຜົ່າ. ສິ່ງແລກທີ່ເພິ່ນເຫັນວ່າ ປາກ ສຸຂະອະນາໄມເຂົາເຈົ້າມັນຮັບບໍ່ໄດ້. ຍັງມີການຖ່າຍຊະຊາຍ ແລ້ວກະບ່ອນຄອກສັດກັບເຮືອນຢູ່ນີ້ຊັ້ນດຽວກັນ. ບາງຄັ້ງເປີດປະຕູມາ ຕົວໝູແລ່ນເຂົ້າມາຫ້ອງນອນກໍມີ. ໂອ້ໂຫ ເພິ່ນກໍມີຄຳຖາມວ່າ ຕົກລົງທ່ານໂຮຈິມິນໃຫ້ເຮົາມາຮຽນອີ່ຫຍັງຢູ່ນີ້? ເພາະ າະເພິ່ນບໍ່ເຂົ້າໃຈອີ່ຫຼີ ໃຫ້ມາຮຽນອີ່ຫຍັງກັບອັນຄອກສັດ ຄອກອັນງົວ ທີ່ມັນຮຽນກັບປະຊາຊົນອີ່ຫຍັງ ມັນມີຫຍັງເປັນຕາຮຽນຢູ່ນີ້. ມັນຮັບບໍ່ໄດ້ໃນຊີວິດທີ່ເພິ່ນມີການສຶກສາສູງເນາະ. ມາຮຽນຢູ່ຮ່າໂນ້ຍກໍອີກປະເພດໜຶ່ງ ເວລາກັບໄປເຂດຊາຍແດນອີກປະເພດໜຶ່ງ. ທ່ານໂຮຈິມິນກໍບອກໃຫ້ສະຫາຍນັ່ງລົງກ່ອນ ເຢັນນ້ຳຊາໃຫ້ກິນ ແລ້ວເພິ່ນກໍບອກວ່າ ເປັນຈັ່ງໃດ ໄປຮຽນກັບປະຊາຊົນໄດ້ຫຍັງແດ່? ທ່ານໄກສອນກໍໄດ້ເລົ່າວ່າ ອ້າຍ ຂ້າພະເຈົ້າບໍ່ຮູ້ໄດ້ຮຽນອີ່ຫຍັງ. ບໍ່ມີແນວເປັນຕາຮຽນຈັກດີ້ເລີຍມື້ນັ້ນ. ຢ່າລືມວ່າເພິ່ນອາຍຸ 20 ກວ່າປີເດ້ ຍັງເປັນເຍົາວະຊົນ 20 ກວ່າປີຢູ່. ທ່ານໂຮຈິມິນໄດ້ວ່າ ທ່ານໄປແລ້ວທ່ານຮູ້ສຶກທ່ານຍັງຢູ່ບໍ່ໄດ້ແມ່ນບໍ່? ປະຊາຊົນເດ ທ່ານຄິດວ່າປະຊາຊົນຢູ່ເຂດນັ້ນຢາກໄດ້ໃຊ້ຊີວິດຄືຈັ່ງຊັ້ນບໍ່? ໂອ້ ເພິ່ນເລີ່ມເຂົ້າໃຈ. ປະຊາຊົນຢາກມີຊີວິດອັນດີກ່ອນ ແຕ່ຂາດຜູ້ນຳ ຂາດຜູ້ໃດນຳພາເຂົາເຈົ້າ. ນີ້ແຫຼະຄືທ່ານຊິໄດ້ຮຽນບົດຮຽນອັນລ້ຳຄ່າ. ນັບແຕ່ມື້ນັ້ນເລີຍເພິ່ນເຂົ້າໃຈວ່າ ໂອ້ ການຮຽນປະຊາຊົນແມ່ນໄປຮຽນຄວາມທຸກຍາກຂອງປະຊາຊົນ ແລະ ເຮົາຊິໄປແກ້ໄຂຄວາມທຸກຍາກຂອງປະຊາຊົນຈັ່ງໃດ. ອັນນີ້ຄືສິ່ງທີ່ທ່ານໂຮຈິມິນຢາກແນະນຳເພິ່ນໃນມື້ນັ້ນ. ສະນັ້ນຂ້າພະເຈົ້າໃຫ້ຮູ້ວ່າ ການຮຽນຮູ້ຂອງທ່ານຜູ້ນຳຜູ້ນີ້ ທ່ານຄືຊິຮູ້ວ່າແມ່ນໃຜເນາະ. ເຈົ້າ. ນັ້ນກໍຄືທ່ານໄກສອນ ພົມວິຫານ. ການຮຽນເພິ່ນຮຽນບໍ່ຢ່າງບໍ່ຢຸດຢັ້ງ ໄປບ່ອນໃດເພິ່ນກໍຖ່ອມຕົວ ເຈີປະຊາຊົນເພິ່ນກໍຍັງຖ່ອມຕົວ ມື້ນີ້ມື້ຮຽນ ມາເຈີທ່ານໂຮຈິມິນກໍຍັງຂໍຮຽນອີກ ເພິ່ນເລີຍເຂົ້າໃຈ. ອໍ ອັນນີ້ຖືວ່າການພົບປະກັນລະຫວ່າງທ່ານໄກສອນ ພົມວິຫານ ກັບທ່ານໂຮຈິມິນ. ແຕ່ວ່າເຮົາຍັງມີອີກທ່ານໜຶ່ງທີ່ເກີດວັນທີ 13 ເດືອນ 7 1909 ແລະ ອີກທ່ານໜຶ່ງກໍຄືເຈົ້າສະເດັດສຸພານຸວົງ. ປະຫວັດສາດເຮົາຕ້ອງຈື່ສອງທ່ານນີ້ ທ່ານໄກສອນ ພົມວິຫານ ແລະ ສະເດັດເຈົ້າສຸພານຸວົງ ເປັນຄົນທີ່ມີເຊື້ອກະສັດເນາະ. ໃນສາມອ້າຍນ້ອງເພິ່ນຊິມີເຈົ້າເພັດຊະລາດເນາະ, ເຈົ້າສຸວັນນະພູມາ ແລະ ເຈົ້າສຸພານຸວົງ. ຕໍ່ໄປເຈົ້າສຸພານຸວົງນີ້ມີສາຍາວ່າເຈົ້າຊາຍແດງ ໄດ້ໄປຮຽນຕໍ່ຢູ່ຮ່າໂນ້ຍ ຢູ່ໂຮງຮຽນລີເຊ ແອລແບັດ ຊາໂລ. ແອລແບັດ ຊາໂລນີ້ແມ່ນຊື່ນາຍົກຂອງຝຣັ່ງເກົ່າ. ການທີ່ເຂົ້າໄປໂຮງຮຽນນີ້ບໍ່ແມ່ນເລື່ອງງ່າຍ, ເປັນໂຮງຮຽນທາງດ້ານເອັນຈິເນຍ ວິສະວະກອນ ວິສະວະກຳ ແລະ ຈາກນັ້ນໄປຮຽນຕໍ່ຢູ່ທີ່ປະເທດຝຣັ່ງ École Nationale des Ponts et Chaussées ເນາະ, ຄັດແປອອກມາວ່າໂຮງຮຽນວິທະຍາໄລຂົວທາງແຫ່ງຊາດ. ປັດຈຸບັນໂຮງຮຽນນັ້ນຍັງມີຢູ່ ແຕ່ປ່ຽນຊື່ເປັນເຕັກນິກຂອງຝຣັ່ງ. ນັກຮຽນເປັນໂຮງຮຽນຂອງຂຸນນາງເກົ່າທີ່ເຂົ້າໄປຮຽນໜັງສື, ຕ້ອງເປັນຄົນທີ່ຮຽນໜັງສືເກັ່ງ ແລະ ຖືມີສິດທິພິເສດໃຫ້ເຂົ້າໄປຮຽນໄດ້. ທ່ານສຸພານຸວົງໄດ້ຈົບຈາກໂຮງຮຽນນັ້ນ ແລ້ວມີໂອກາດໄດ້ມາເຮັດວຽກຢູ່ທີ່ຫວຽດນາມ. ຖ້າທ່ານເຂົ້າວິກິພີເດຍຈະເຫັນເລີຍວ່າສັນຍະລັກຂອງແຂວງຟານຕຽດແມ່ນຫຍັງເນາະ, ຊິເປັນລົດເປັນນ້ຳສ້າງທີ່ອອກແບບໂດຍທ່ານສຸພານຸວົງໃນມື້ນັ້ນ. ທ່ານສຸພານຸວົງກໍມີໂອກາດໄດ້ພໍ້ທ່ານໂຮຈິມິນເຊັ່ນດຽວກັນ. ຢ່າລືມນະ ສອງຄົນ ທ່ານສຸພານຸວົງກັບທ່ານໄກສອນຍັງບໍ່ໄດ້ພໍ້ກັນເທື່ອ. ຍັງເທື່ອ ຍັງເທື່ອ ບໍ່ໄດ້ພໍ້ກັນເທື່ອ. ທ່ານສຸພານຸວົງກໍມີໂອກາດໄດ້ພໍ້ທ່ານໂຮຈິມິນ ເຊິ່ງມີການແລກປ່ຽນກັນ. ທ່ານໂຮຈິມິນເອງກໍຢາກໄດ້ທ່ານສຸພານຸວົງມາຮ່ວມການປະຕິວັດເຊັ່ນດຽວກັນ ເພາະວ່າອຸດົມການຢາກປົດປ່ອຍເອກະລາດເຊັ່ນດຽວກັນ. ແລ້ວໄລຍະໜຶ່ງທັງສອງທ່ານກໍໄດ້ພົບກັນຢູ່ຫວຽດນາມ ແລ້ວຮູ້ສຶກວ່າທັງສອງຄົນຄືມີອຸດົມການອັນຍິ່ງໃຫຍ່ ກ້າຈະຕໍ່ສູ້ກັບຈັກກະພັດຝຣັ່ງເກີດຂຶ້ນ. ຂ້າພະເຈົ້າກຳລັງບອກວ່າ ການຕໍ່ສູ້ກັບຈັກກະພັດຝຣັ່ງນີ້ບໍ່ແມ່ນເລື່ອງງ່າຍເນາະ, ທັງດ້ານກຳລັງ, ທາງດ້ານທຶນຮອນ, ທາງດ້ານການທະຫານ, ລາວ, ຫວຽດນາມ, ກຳປູເຈຍຮ່ວມກັນນີ້ ໂອກາດທີ່ຊະນະລິບຫຼີ່ເຫຼືອເກີນ. ແຕ່ວ່າຈາກນັ້ນ ບັ້ນຮົບທີ່ສຳຄັນທີ່ສຸດແມ່ນບັ້ນຮົບດຽນບຽນຟູ. ລາວກໍມີສ່ວນຮ່ວມໃນການເຮັດໃຫ້ບັ້ນຮົບດຽນບຽນຟູຂອງຫວຽດນາມນີ້ໄດ້ຮັບຜົນສຳເລັດເນາະ. ຫຼັງບັ້ນຮົບດຽນບຽນຟູແລ້ວ ຝຣັ່ງເສດປະລາໄຊຢ່າງລາບຄາບ ແລະ ໄດ້ຕົກລົງຖອນທັບອອກຈາກອິນໂດຈີນ ຈຶ່ງຄ່ອຍມີການເຊັນສັນຍາເຈເນວາເກີດຂຶ້ນ 1954 ໂດຍເນື້ອໃນວ່າ ຝຣັ່ງຈະຖອນກຳລັງອອກອິນໂດຈີນ ແລະ ມອບເອກະລາດໃຫ້ສາມຊາດອິນໂດຈີນ. ຝຣັ່ງຖອນກຳລັງອອກແລ້ວ 1954 ພວກລາວເຮົາຖືວ່າມີຄວາມຍິ້ມແຍ້ມແຈ່ມໃສ, ລວມທັງປະຊາຊົນອິນໂດຈີນມີຄວາມຍິ້ມແຍ້ມແຈ່ມໃສວ່າຈະມີເອກະລາດແລ້ວ, ວ່າຈະມີເອກະລາດແລ້ວ. ຟັງຄຳນີ້ເດີເນາະ, ຈຶ່ງຄ່ອຍມີການຈັດຕັ້ງລັດຖະບານເກີດຂຶ້ນ, ເອີ້ນວ່າລັດຖະບານລາຊະອານາຈັກ. ແຕ່ວ່າການຖອນໄປຂອງຝຣັ່ງໄດ້ດຶງສັດຕູຕົວໃໝ່ເຂົ້າມາ. ນັ້ນກໍຄືຈັກກະພັດເບີໜຶ່ງຂອງໂລກ. ອັນທີ່ຄິດວ່າແມ່ນໃຜ? ຕາມປະຫວັດສາດແມ່ນຈັກກະພັດອາເມລິກາ. ແມ່ນແລ້ວ. ເກີດຫຍັງຂຶ້ນ? ປະເທດລາວນ້ອຍໆ, ປະຊາກອນ 3 ລ້ານຄົນ, ບໍ່ມີອຸດສາຫະກຳ, ການທະຫານກໍບໍ່ມີ, ກອງກຳລັງກໍຍັງນ້ອຍໆ, ບໍ່ມີຍົນ ບໍ່ມີລົດຖັງ ກຳລັງຈະສູ້ກັບເບີໜຶ່ງຂອງໂລກໃນມື້ນັ້ນ. ເປັນຕາຢ້ານບໍ່ ທ່ານລິຂິດ? ທ່ານລອງປຽບທຽບກຳລັງຂອງຈັກກະພັດອາເມລິກາໃຫ້ຟັງແດ່ ນະຕອນນັ້ນ ຍິ່ງໃຫຍ່ຂະໜາດໃດ? ໃນມື້ນັ້ນ ອາເມລິກາກັບສະຫະພາບໂຊວຽດກັບອັງກິດເປັນຜູ້ມີໄຊໃນສົງຄາມໂລກຄັ້ງທີສອງ ແລະ ສາມປະເທດນີ້ຈັດລະບຽບຂອງໂລກຄືນໃໝ່ ແບ່ງກັນໃຜຊິປົກຄອງຟາກໃດ. ແລ້ວຫຼັງຈາກນັ້ນ ເມື່ອກ່ອນສັງຄົມນິຍົມຖືວ່າຟົດຟື້ນຫຼາຍ ຕັ້ງແຕ່ສະຫະພາບໂຊວຽດ ຮອດຢູໂຣບຕາເວັນຕົກພຸ້ນໃດ ຈົນຮອດຈີນ ຈົນຮອດຫວຽດນາມ ລາວ ກຳປູເຈຍ ໄປຮອດມາລາຢາພຸ້ນໃດ ມາລາຢາ ໝາຍຄວາມວ່າເມື່ອກ່ອນມາເລເຊຍກັບສິງກະໂປເຂົ້າກັນໃນມາລາຢາເນາະ ຖືວ່າຟົດຟື້ນຫຼາຍ. ຈັກກະພັດອາເມລິກາມີຄວາມກັງວົນວ່າ ຖ້າຍັງເປັນຈັ່ງຊີ້ຕໍ່ໄປ ມັນຈະເປັນໂດມິໂນ ສັງຄົມນິຍົມ ຫຼື ຄອມມູນິດຈະປົກຄອງເກືອບທົ່ວໂລກ ເລີຍຕັດສິນໃຈເຂົ້າມາໃນສົງຄາມຮູບແບບໃໝ່. ແລ້ວເບື້ອງຕົ້ນ ຈັກກະພັດອາເມລິກາເຂົ້າມາທາງໃດ? ເລີ່ມຕົ້ນເຂົ້າມາແມ່ນຫຍັງ? ມາຍຸແຍ່ກ່ອນ ໃຫ້ຄົນລາວຜິດກັນກ່ອນ. ສົງຄາມຮູບແບບໃໝ່ ແມ່ນບໍ່ມາປະຈັນບານດ້ວຍຕົວເອງ ແມ່ນສ້າງໃຫ້ຄົນລາວເປັນທະຫານຮຸ່ນ ເພື່ອມາສູ້ກັບຄົນລາວນຳກັນ ແມ່ນນຳໃຊ້ສ້າງຄົນລາວເພື່ອຂ້າຄົນລາວ ສ້າງຄົນຫວຽດນາມເພື່ອຂ້າຄົນຫວຽດນາມ. ຈະມີແບບຫວຽດນາມເໜືອ ຫວຽດນາມໃຕ້ໃນຊ່ວງນັ້ນ. ເຊັ່ນດຽວກັບເຮົາກຳລັງຈະສ້າງລັດຖະບານວຽງຈັນ ເພື່ອຈະມາສູ້ກັບທີ່ໝັ້ນຂອງຊຽງຂວາງຊຳເໜືອ ຖານທີ່ໝັ້ນ. ຄັນທ້າວຄວາມອີກ ຊຽງຂວາງຊຳເໜືອແມ່ນຖານທີ່ໝັ້ນຂອງຝ່າຍປະເທດລາວ. ຖານທີ່ໝັ້ນຂອງເຮົາເປັນຫຍັງ? ຈຶ່ງແມ່ນແຂວງຫົວພັນ ແລະ ແຂວງຊຽງຂວາງເນາະ ແລ້ວຍັງມີອີກຢູ່ແຂວງຜົ້ງສາລີເນາະ. ເຫດຜົນເປັນຫຍັງຂ້ອຍເລືອກສອງສາມແຂວງນີ້? ເນື່ອງຈາກວ່າອັນທີໜຶ່ງແມ່ນເຂດພູສູງ ພູສູງເນາະ ສັດຕູສ່ວນໃຫຍ່ຢູ່ເຂດວຽງຈັນ ຢູ່ຫັ້ນເປັນເຂດພູສູງ ມີປ້ອມປາການຫຼາຍ. ສອງມາຕິດກັບຊາຍແດນຫວຽດນາມ ແລະ ຈີນ ການສະໜັບສະໜູນທາງດ້ານກຳລັງນີ້ມັນງ່າຍ. ຄັນພາບລວມເບິ່ງທ່ານໄກສອນ ພົມວິຫານ ເຫັນໄດ້ວ່າເພິ່ນເປັນຊາວໜຸ່ມທີ່ມັກຮຽນຮູ້ ແລະ ໄປຮຽນຮູ້ນຳຜູ້ທີ່ເກັ່ງກ່ອນ, ຮຽນຮູ້ກັບປະຊາຊົນ ແລ້ວມາເຄື່ອນໄຫວຕົວຈິງ, ຮຽນຮູ້ປະສົບປະການ. ຄັນເປັນສັບຂອງພາກທຸລະກິດກໍໝາຍຄວາມວ່າເພິ່ນ relearn unlearn ຕະຫຼອດ ແມ່ນບໍ່? ຮຽນແລ້ວຮຽນອີກ, ຮຽນເລື້ອຍໆໄປ. ນັ້ນຄືຄຳເວົ້າຂອງທ່ານໄກສອນ ພົມວິຫານ ເວົ້າຕະຫຼອດ. ມາຮອດປັດຈຸບັນນີ້ ມັນກໍທິດສະດີຍັງໃຊ້ຢູ່, ເຂົາເອີ້ນວ່າ upskill reskill unlearn relearn. ພວກເຮົາແຄ່ມາປັບສັບໃໝ່, ແຕ່ສະໄໝກ່ອນ 80 ປີກ່ອນເພິ່ນເວົ້າລະ ການຮຽນຕົວຈິງຄືການໄດ້ລອງຖືກລອງຜິດ. ເພິ່ນກໍໄດ້ໄປລອງຈັດຕັ້ງກອງກຳລັງ ເມື່ອກ່ອນເອີ້ນກອງຕະລຸມບອນ, ກອງຕະລຸມບອນນັ້ນ ກອງຕະລຸມເມືອງນັ້ນເມືອງນີ້ເກີດຂຶ້ນ. ແລ້ວທີ່ມັນເປັນກອງທັບອີ່ຫຼີເບື້ອງຕົ້ນນະ ເອີ້ນວ່າກອງຮ້ອຍລາຊະວົງ. ວັນທີ 20 ມັງກອນ 1949 ເຊິ່ງເປັນຈຸດປ່ຽນຂອງປະຫວັດສາດປະເທດລາວ, ພວກເຮົາໄດ້ມີກອງລາຊະວົງເກີດຂຶ້ນ. ຄຳວ່າກອງອາດຈະແມ່ນທະຫານກໍປະມານ 100 ກວ່າຄົນນີ້ແຫຼະເກີດຂຶ້ນ. ນັ້ນຄືເປັນຈຸດກຳເນີດຂອງກອງທັບປະຊາຊົນປະຕິວັດລາວມາຮອດມື້ນີ້. ແຕ່ໃຫ້ເຂົ້າໃຈວ່າເພິ່ນສ້າງຕັ້ງກອງລາຊະວົງຕັ້ງແຕ່ຕອນອາຍຸ 29 ປີ. ທ່ານເຫັນແລ້ວບໍ່? ຊາວໜຸ່ມຕອນ 29 ປີ ສາມາດເຮັດເຄື່ອນໄຫວອັນຍິ່ງໃຫຍ່ໄດ້. ນັ້ນກໍໂດຍການນຳພາຂອງແນວລາວອິດສະຫຼະ ເຊິ່ງມີທ່ານສະເດັດເຈົ້າສຸພັນທະວົງເປັນປະທານແນວລາວອິດສະຫຼະ, ຕໍ່ມາຊິກາຍເປັນແນວລາວຮັກຊາດ. ຄັນຈື່ຫຍັງບໍ່ໄດ້ວ່າເບື້ອງຕົ້ນເປັນແນວລາວອິດສະຫຼະ, ຕໍ່ມາກາຍເປັນແນວລາວຮັກຊາດ, ໃຫ້ທ່ານຄິດຈັ່ງຊັ້ນ. ນັ້ນຄືຝ່າຍປະເທດລາວ. ໃນເມື່ອກ່ອນ ຈັກກະພັດຝຣັ່ງໄດ້ໃຊ້ຄວາມສັດທາ, ຄວາມເຊື່ອຖືໃນເຈົ້າຊີວິດຂອງຄົນລາວ ເພື່ອປົກຄອງຄົນລາວ, ມາຄອນໂທຣນປົກຄອງໂດຍກົງກະສັດຂອງລາວ, ນັ້ນກໍຄືເຈົ້າສີສະຫວ່າງວົງ. ແຕ່ໃນບັນດາເຊື້ອເຈົ້າເນາະ ບໍ່ໄດ້ມີໝົດທຸກຄົນທີ່ຢາກໄປເປັນຜູ້ຮັບໃຊ້ຝຣັ່ງ. ໃນຫັ້ນຈະເປັນເຈົ້າເພັດຊະລາດ, ເຈົ້າສຸພັນທະວົງ ຢາກໃຫ້ປະເທດລາວມີເອກະລາດ, ບໍ່ແມ່ນຢາກໃຫ້ປະເທດລາວໄປຂຶ້ນກັບຝຣັ່ງ. ໃນຂະບວນການທີ່ທ່ານໄກສອນ ພົມວິຫານ ໄດ້ໄປລະດົມມວນຊົນເພື່ອຕໍ່ສູ້ກູ້ຊາດ ກໍມີຫຼາຍຂະບວນການ. ໜຶ່ງໃນຫັ້ນກໍແມ່ນຂະບວນການທີ່ວ່າຢູ່ສະຫວັນນະເຂດ ໄດ້ຂັບໄລ່ທະຫານຍີ່ປຸ່ນອອກຈາກຕົວເມືອງສະຫວັນນະເຂດ. ມັນມີປະຊາຊົນ ຂ້າລາຊະການເຮົາຕ້ອງໄປຮັບໃຊ້ຍີ່ປຸ່ນໃດ໋. ຍີ່ປຸ່ນຍອມຈຳນົນໃນວັນທີ 15 ເດືອນ 8 1945. ໃນຕອນທ້າຍຂອງສົງຄາມໂລກຄັ້ງທີສອງ ທ່ານຕ້ອງເຂົ້າໃຈເນາະ ຖືວ່າຍີ່ປຸ່ນເສຍໄຊໃຫ້ແກ່ຝ່າຍສຳພັນທະມິດເນາະ, ໂດຍສະເພາະແມ່ນການຖິ້ມລະເບີດຂອງສະຫະລັດອາເມລິກາຢູ່ເມືອງນາກາຊາກິ ແລະ ຮິໂຣຊິມາເນາະ ທີ່ເຮັດໃຫ້ປະຊາຊົນຍີ່ປຸ່ນຕາຍຫຼາຍແສນຄົນ, ເຊິ່ງເຮັດໃຫ້ຍີ່ປຸ່ນຍອມເຊັນສັນຍາປະລາໄຊແພ້ສົງຄາມໂດຍບໍ່ມີເງື່ອນໄຂເນາະ. ນັ້ນຈຶ່ງເປັນທີ່ໄປທີ່ມາໃຫ້ກຳລັງຂອງຍີ່ປຸ່ນຢູ່ໃນອິນໂດຈີນອ່ອນແອລົງເນາະ. ແຕ່ວ່າເຮົາດີໃຈບໍ່ດົນ ຈັກກະພັດຝຣັ່ງກັບຄືນມາ. ມາຮຸກຮານຫວຽດນາມທັງໝົດ, ຮ່າໂນ້ຍ, ດານັງ, ໂຮຈິມິນ ເຂົ້າມາໝົດຄືນ. ແລ້ວຫຼັງຈາກນັ້ນກໍເຂົ້າມາລາວ, ເຂົ້າມາທາງສະຫວັນນະເຂດ, ເຂົ້າມາຄຳມ່ວນ. ແລ້ວມີມື້ໜຶ່ງ ອັນນັ້ນວັນທີ່ປະຊາຊົນລາວຈື່ທີ່ສຸດ ແມ່ນວັນທີ 21 ມີນາ 1946 ເປັນວັນຄຽດແຄດ ທີ່ຝຣັ່ງໄດ້ເອົາຫຼາຍກອງພັນບຸກເຂົ້າມາລາວ. ແລ້ວບັດນີ້ຜູ້ຕໍ່ຕ້ານຈັກກະພັດຝຣັ່ງມື້ນັ້ນແມ່ນສະເດັດເຈົ້າສຸພານຸວົງ. ມີທະຫານ ມີແຕ່ກອງຮ້ອຍ. ຢ່າລືມວ່າກອງຮ້ອຍສູ້ກັບຫຼາຍກອງພັນ ຈັ່ງໃດກໍບໍ່ສູ້. ຄົນໜຶ່ງມີປືນແກັບ ແລະ ມີອາວຸດແບບພໍເກັບມາໄດ້ຕັ້ງແຕ່ສະໄໝຝຣັ່ງເບື້ອງຕົ້ນ. ຄົນໜຶ່ງມີຍົນ ມີປືນໃຫຍ່ ມີລົດຖັງ ຕ້ານໄດ້ບໍ່ດົນ. ຈິດໃຈເພິ່ນບໍ່ໄດ້ຢາກຖອຍເນາະ, ແຕ່ໃນເລື່ອງລາວທີ່ຂ້າພະເຈົ້າອ່ານ, ແຕ່ຫາກບໍ່ຖອຍມື້ນັ້ນ ແມ່ນວ່າທຸກຄົນຈະຕາຍ. ຈຶ່ງໄດ້ຈຳເປັນໄດ້ຂ້າມເຮືອມາຂໍລີ້ໄພຢູ່ປະເທດໄທໃນມື້ນັ້ນ. ແຕ່ວ່າຊ່ວງຂຶ້ນເຮືອມາ ຖືກລູກກະສຸນຈາກເຮືອບິນຂອງຝຣັ່ງ ບາດເຈັບສາຫັດ ແລະ ກໍມີອາສາສະໝັກຫວຽດນາມທີ່ວ່າໄດ້ເອົາໂຕຄຸ້ມກັນເພິ່ນຈາກລູກກະສຸນ ກໍໄດ້ເສຍຊີວິດໃນມື້ນັ້ນນະ. ແລະ ມື້ນັ້ນ ສິ່ງທີ່ໂຫດຮ້າຍທີ່ສຸດ ຈັກກະພັດຝຣັ່ງເຂົ້າມານີ້ ແມ່ນນະໂຍບາຍຂ້າກ້ຽງ. ທ່ານຊິເຫັນພາບໃບໜຶ່ງ ທີ່ເຫັນວ່າຝຣັ່ງຈັບເດັກນ້ອຍ ຄູບາ ຜູ້ຍິງ ຂ້າຕາມຖະໜົນຫົນທາງ ແລະ ສຳຄັນສຸດ ຍັດໃສ່ເປົາເຂົ້າ ໂຍນລົງນ້ຳສ້າງ. ນ້ຳສ້າງນັ້ນກໍຍັງຢູ່ເມືອງທ່າແຂກ ແຂວງຄຳມ່ວນ. ເປັນນ້ຳສ້າງທີ່ສັງເວີຍຊີວິດຫຼາຍຮ້ອຍຄົນຢູ່ຫັ້ນ. ນັ້ນຈະເກີດເປັນວັນຄຽດແຄ້ນແຫ່ງຊາດ. ປີນີ້ຄົບຮອບ 79 ປີ. ຖ້າທ່ານລິຂິດ ທ່ານຈະຮູ້ວ່າບັ້ນຮົບລາວກັບອາເມລິກາຍາກປານໃດ. ທ່ານລິຂິດສົມມຸດຈັ່ງຊີ້ ມີນັກມວຍຄົນໜຶ່ງ ໂຕນ້ອຍໆ 30 ກິໂລ ຕ້ອງສູ້ກັບໄມໄທຊັນ. ໂອ້ ທ່ານຮູ້ຈັກນັກມວຍໄມໄທຊັນເດ? ຮູ້ຈັກ. ໂອກາດນັກມວຍ 30 ກິໂລທີ່ຊະນະນັກມວຍໄມໄທຊັນມີຈັກເປີເຊັນ? ເກືອບວ່າເປັນໄປບໍ່ໄດ້ເລີຍ. ເກືອບເປັນໄປບໍ່ໄດ້. ນັ້ນແຫຼະຄືປະເທດລາວ. ປະຊາກອນ 3 ລ້ານຄົນ, ປະເທດນ້ອຍໆ, ຜະລິດອາວຸດເອງບໍ່ໄດ້, ເສດຖະກິດຍັງທຸກຍາກ, ບໍ່ມີທາງອອກສູ່ທະເລ, ແລ້ວກະບໍ່ມີຍົນ, ບໍ່ມີປືນໃຫຍ່, ມີແຕ່ພ້າ ດາບ ອາວຸດທີ່ສ້າງດ້ວຍມື. ເຮົາຊິເອົາຫຍັງໄປຊະນະສະຫະລັດອາເມລິກາ? ທ່ານລິຂິດ, ຂ້າພະເຈົ້າກຳລັງເວົ້າເລື່ອງລາວໜັງເລື່ອງໜຶ່ງ ທີ່ມັນຄືໜັງຮໍລີວູດ, ແຕ່ບໍ່ແມ່ນຮໍລີວູດ, ແມ່ນເລື່ອງແທ້ທີ່ເກີດຂຶ້ນ. ຂ້າພະເຈົ້າເຄີຍເບິ່ງໃນນິທານຕອນສະໄໝກ່ອນນະ, ແຈັກຜູ້ຂ້າຍັກ. ມັນແມ່ນ ມັນມີຈິງໃນປະຫວັດສາດຂອງພວກເຮົາ ແລ້ວມັນມີເລື່ອງແທ້ທີ່ເກີດຂຶ້ນ. ຢາກຮູ້ກຳລັງຂອງອາເມລິກາ, ຂ້າພະເຈົ້າສົມທຽບເບິ່ງກໍໄດ້. ມື້ນັ້ນຖືວ່າອາເມລິການີ້ເອົາກຳລັງເຂົ້າມາຢູ່ຫວຽດນາມ 500,000 ກວ່າຄົນ. ບໍ່ແມ່ນທຳມະດາເດ້ ຄິດ ໂອ້ 500,000 ກວ່າຄົນ. ໃນນັ້ນກໍມີຈຳນວນໜຶ່ງມາຢູ່ລາວນຳ, ຢູ່ກຳປູເຈຍນຳ. ແຕ່ວ່າວິທີການຂອງອາເມລິກາເຂົ້າມາ, ເນື່ອງຈາກວ່າລາວໃນສັນຍາເຊີແນວໄດ້ບອກວ່າລັດຖະບານລາວຂໍປະກາດເປັນລັດຖະບານເປັນກາງ. ສະນັ້ນ ສະຫະລັດອາເມລິກາຕ້ອງໄດ້ສ້າງຄົນລາວເປັນລູກມືເພື່ອຂ້າຄົນລາວນຳກັນ. ໂຕນີ້ແຮ່ງເປັນຕາຢ້ານກ່ອນ. ວິທີການສ້າງອາເມລິກາເນາະ, ທ່ານລິຂິດ ຄິດພາບເອົາເນາະ. ເຮົາຊິໄປເອົາຄົນຈ່ອຍໆ 30 ກິໂລ ໄປສູ້ກັບໄມໄທຊັນ, ໂອກາດກໍບໍ່ເຫັນເລີຍ. ຄັນຖ້າໄປຖາມ ChatGPT ເບິ່ງກໍໄດ້, ໂອກາດລາວຊິຊະນະອາເມລິກາໃນສົງຄາມນີ້ມີຈັກເປີເຊັນ? ChatGPT ຈະຕອບວ່າເກືອບບໍ່ຮອດ 1 ເປີເຊັນທີ່ຈະຊະນະ. ແຕ່ວ່າເປັນຫຍັງຄືເຮັດໃຫ້ຊາວໜຸ່ມສອງທ່ານນີ້ ຈຶ່ງຄ່ອຍມີຄວາມຝັນອັນຍິ່ງໃຫຍ່ວ່າ ຂ້ອຍຈະຕ້ອງຊະນະໃຫ້ໄດ້ ທັງໆທີ່ມັນເປັນໄປໄດ້ຍາກ, ແຕ່ຂ້ອຍລວມກັບຊາວໜຸ່ມຂອງອິນໂດຈີນ, ຊາວໜຸ່ມກໍຄືຊາວໜຸ່ມຂອງຫວຽດນາມ, ຊາວໜຸ່ມກຳປູເຈຍ, ຄິດວ່າຂ້ອຍຕ້ອງຊະນະໃຫ້ໄດ້. ນັ້ນແຫຼະຄືຂ້າພະເຈົ້າຖອດລະຫັດມື້ນີ້ໃນລາຍການພາທອກ. ແລ້ວເລື່ອງລາວດັ່ງກ່າວມັນດຳເນີນຕໍ່ແນວໃດ? ອາເມລິກາໄດ້ສ້າງລັດຖະບານຮຸ່ນໜຶ່ງຂຶ້ນມາ. ຈັກກະພັດອາເມລິກາເຂົ້າມາໃນລາວກ່ອນ 1950. ຢ່າລືມແຕ່ວ່າການເຂົ້າມາຮຸກຮານຄັ້ງທີສອງຂອງຝຣັ່ງ ມີອາເມລິກາຊ່ວຍເຫຼືອຕັ້ງແຕ່ມື້ນັ້ນມາລະ. ຊ່ວຍເຫຼືອທາງດ້ານຍຸດໂທ, ຊ່ວຍເຫຼືອທາງດ້ານອາຫານ, ຊ່ວຍເຫຼືອທາງດ້ານທີ່ປຶກສາທາງດ້ານການທະຫານມາແລ້ວ. ສະນັ້ນຈະໃຫ້ເຈົ້າອາເມລິກາເຂົ້າໃຈພູມສັນຖານ ແລະ culture ຂອງອິນໂດຈີນຢ່າງແໜ້ນ ແລ້ວກໍລະບົບການຈັດຕັ້ງພາຍໃນວ່າໃຜແດ່ມັກຜູ້ໃດ, ໃຜແດ່ບໍ່ມັກຜູ້ໃດ. ຈັກກະພັດອາເມລິກາຈະເຫັນຊ່ອງວ່າງ. ອານາຈັກລ້ານຊ້າງເສຍຍ້ອນຫຍັງ? ເສຍຍ້ອນບໍ່ມີຄວາມສາມັກຄີ. ແມ່ນ, ບໍ່ປອງດອງກັນ, ຄົນພາຍໃນແຕກແຍກກັນເພື່ອຜົນປະໂຫຍດ. ປະຫວັດສາດກຳລັງຈະຊ້ຳຮອຍ. ຈັກກະພັດອາເມລິກາເຫັນຄົນພາຍໃນຕອນນັ້ນບໍ່ທັນສາມັກຄີກັນ, ເພາະພວກເຮົາແບ່ງເປັນຫຼາຍຝ່າຍໃນມື້ນັ້ນ, ອຸດົມການບໍ່ຄືກັນ, ຈຶ່ງກາຍເປັນຊ່ອງວ່າງໃຫ້ຈັກກະພັດອາເມລິກາຈະເຂົ້າມາຮຸກຮານຄັ້ງນີ້. ອາເມລິກາໄດ້ນຳໃຊ້ຄຳວ່າ proxy war ແມ່ນສົງຄາມຕົວແທນ. ຢ່າລືມເນາະ, ສົງຄາມເຢັນ. ຂ້າພະເຈົ້າຂໍປູພື້ນສົງຄາມເຢັນໜຶ່ງ. ສົງຄາມເຢັນແມ່ນມະຫາອຳນາດຊິບໍ່ສູ້ກັນເອງ, ຈະນຳໃຊ້ປະເທດຕົວແທນໃນການສູ້ຮົບ. ຢ່າງເຊັ່ນວ່າເກົາຫຼີເໜືອສູ້ຮົບກັບເກົາຫຼີໃຕ້ເຊັ່ນດຽວ. ແຕ່ວ່າເມື່ອກ່ອນເຂົາແບ່ງຫວຽດນາມເໜືອ, ຫວຽດນາມໃຕ້. ສ່ວນລາວກໍແບ່ງເປັນສອງຝ່າຍ, ຝ່າຍລາຊະອານາຈັກກັບຝ່າຍປະເທດລາວ. ນັ້ນຄືຝ່າຍຂອງພັກປະຊາຊົນປະຕິວັດລາວ. ນະມື້ນີ້ໃຫ້ຈື່ຈັ່ງຊີ້, ຄັນຈື່ຍັງບໍ່ໝົດ ຈື່ແຄ່ນີ້. ອາເມລິກາໃຊ້ຫຍັງເພື່ອຍົວະໃຫ້ຄົນລາວຜິດກັນ? ເງິນ ແລະ ອຳນາດ. ແມ່ນແລ້ວ, ເງິນໂດລາ ແລະ ຕຳແໜ່ງ. ຈັກກະພັດອາເມລິກາໄດ້ຊຸກຍູ້ໃຫ້ລັດຖະບານຝ່າຍວຽງຈັນ, ນັ້ນກໍຄືນຳໂດຍກະຕ່າຍ ໂດນສະສຸລິດ ໃຫ້ເປັນນາຍົກລັດຖະມົນຕີ, ແລ້ວນຳກຳລັງໄປຕໍ່ສູ້ກັບຝ່າຍປະເທດລາວຢູ່ສອງແຂວງທີ່ໝັ້ນ. ແຕ່ເນື່ອງຈາກວ່າຄົນໜຶ່ງສູ້ເພື່ອເງິນໂດລາ, ຄົນໜຶ່ງສູ້ເພື່ອຄວາມຮັກຊາດອຸດົມ, ມັນບໍ່ຄືກັນ, ຄວາມອົດທົນບໍ່ຄືກັນ, ຈຶ່ງເຮັດໃຫ້ຝ່າຍວຽງຈັນໄດ້ປະລາໄຊ. ຈຶ່ງຄ່ອຍວ່າ ເອົ້າ ໃນເມື່ອເສຍໄຊແລ້ວ ອາເມລິກາກໍບໍ່ຍອມ, ເອົາຈັ່ງຊີ້ຊະ ເຮົາມາສ້າງຕັ້ງລັດຖະບານປະສົມເກີດຂຶ້ນ. ເຄີຍໄດ້ຍິນບໍ່? ເຄີຍໄດ້ຍິນ ເນາະ. ໝາຍຄວາມວ່າເອົາສະມາຊິກຈຳນວນໜຶ່ງຈາກຝ່າຍປະເທດລາວ, ສະມາຊິກຈຳນວນໜຶ່ງຈາກຝ່າຍວຽງຈັນ, ເຮັດລັດຖະບານປະສົມຊະ, ຈັບມືກັນ. ກໍແບ່ງກັນຕຳແໜ່ງບາງ ແຕ່ລະກະຊວງ, ລັດຖະມົນຕີອາດຈະເປັນຝ່າຍວຽງຈັນ, ຮອງລັດຖະມົນຕີຈະເປັນຝ່າຍປະເທດລາວ, ບາງກະຊວງລັດຖະມົນຕີເປັນຝ່າຍປະເທດລາວ, ຮອງລັດຖະມົນຕີເປັນຝ່າຍວຽງຈັນ. ນາຍົກໃນມື້ນັ້ນແມ່ນຝ່າຍວຽງຈັນ, ຮອງນາຍົກກໍຕ້ອງແມ່ນຝ່າຍປະເທດລາວ. ໃຫ້ເຂົ້າໃຈຈັ່ງຊັ້ນ. ແຕ່ວ່າສັນຍາບໍ່ມີແທ້ໃນໝູ່ໂຈນ. ຫຼັງຈາກຈັດລັດຖະບານປະສົມແລ້ວ, ຖືວ່າຝ່າຍປະເທດລາວໄດ້ສຽງລົ້ນເຫຼືອ, ໄປເລືອກຕັ້ງບ່ອນໃດກໍໄດ້ສຽງລົ້ນເຫຼືອ. ຝ່າຍວຽງຈັນເລີ່ມກັງວົນໃຈ, ມັນຊິເປັນຂະບວນການແຮງເກີນໄປ, ແຮງເກີນໄປ. ແມ້ກະທັ່ງມີຕອນໜຶ່ງທີ່ຜູ້ໃກ້ຊິດທ່ານໄກສອນໄດ້ເລົ່າວ່າ ຕອນເພິ່ນໄປເລືອກຕັ້ງຢູ່ແຂວງອັດຕະປື ຖືວ່າຄະແນນນີ້ 100 ສ່ວນ 100 ເລືອກເອົາຝ່າຍປະເທດລາວເຂົ້າເປັນສະມາຊິກສະພາ ໄປຢູ່ໃນລັດຖະບານ, ແຕ່ກ່ອງທີ່ເລືອກຫັ້ນນະ ຖືກໂຍນຖິ້ມລົງແມ່ນ້ຳ ແລ້ວເອົາກ່ອງປອມໄປສົ່ງ. ເຮັດໃຫ້ຜູ້ນຳຂອງຝ່າຍປະເທດລາວຄິດວ່າ ໂອ້ ການເຮັດລັດຖະບານປະສົມນີ້ມັນແມ່ນການຫຼອກລວງ. ຜູ້ໃດບໍ່ໄດ້ເປັນສະມາຊິກລັດຖະບານ ກໍບໍ່ມີສິດໄປຢູ່ລັດຖະບານເນາະ, ຖືວ່າຝ່າຍເປັນລັບ. ນັບແຕ່ນີ້ໄປເອີ້ນວ່າຝ່າຍບໍ່ເປີດເຜີຍເນາະ, ຖືວ່າບໍ່ຖືກຕ້ອງ, ເອີ້ນວ່າຝ່າຍບໍ່ຖືກຕ້ອງເນາະ. ເພາະການທີ່ໄປຢູ່ໃນລັດຖະບານກໍຕ້ອງເປັນວຸດທິສະພາ, ແຕ່ວ່າບໍ່ໄດ້ເປັນວຸດທິສະພາເນາະ, ໄປເລືອກຕັ້ງຄະແນນ 100 ສ່ວນ 100 ແຕ່ຖືກເອົາກ່ອງໄປຖິ້ມ ແລ້ວເອົາຄະແນນອັນອື່ນໄປໃສ່. ນີ້ຄືພາບທີ່ມັນເກີດຂຶ້ນ. ດັ່ງນັ້ນ ມື້ນັ້ນເປັນນາຍົກແມ່ນຜຸຍ ໄຊຍະກອນ. ໂອເຄ ດັ່ງນັ້ນເພື່ອຈຳກັດສຽງຂອງຝ່າຍປະເທດລາວ, ວິທີການແມ່ນຫຍັງ? ໄປປັບປຸງກົດໝາຍ. ຜູ້ໃດສະໜັບສະໜູນຄອມມູນິດແມ່ນປະຕິການ. ຮ່ວມກັນແລ້ວ ແຕ່ໄປປັບກົດໝາຍບາດນີ້. ຜູ້ໃດສະໜັບສະໜູນພັກຄອມມູນິດແມ່ນຝ່າຍປະຕິການ ແລະ ຖືວ່າມີໂທດອາຍາ. ອ້າວ ເຫັນວ່າ ເຫັນເລື່ອງລາວທີ່ເກີດຂຶ້ນເນາະ. ຝ່າຍປະເທດລາວກໍປະຊຸມກັນດ່ວນ, ຈຶ່ງຄ່ອຍແບ່ງກັນເປັນສອງກຸ່ມ. ກຸ່ມທີໜຶ່ງອອກໜ້າຢ່າງເປີດເຜີຍ, ອີກກຸ່ມໜຶ່ງບໍ່ເປີດເຜີຍເນາະ. ເພາະວ່າມັນມີຄວາມສ່ຽງວ່າລັດຖະບານປະສົມ ໂດຍສະເພາະຝ່າຍວຽງຈັນ ຈະມີແນວຄິດອັນບໍ່ດີເກີດຂຶ້ນ. ກໍເລີຍວ່າໃຫ້ທ່ານສຸພານຸວົງນີ້ເຄື່ອນໄຫວແບບເປີດເຜີຍ ຕໍ່ສູ້ດ້ານການເມືອງຢູ່ໃນກອງປະຊຸມສະພາ ແລະ ທ່ານໄກສອນ ພົມວິຫານ ພ້ອມທ່ານຄຳໄຕ ສີພັນດອນ ໄປຢູ່ແນວຫຼັງ ຢູ່ໃນເຂດທີ່ໝັ້ນ ບັນຊາກອງກຳລັງ. ຖ້າເກີດອີ່ຫຍັງຂຶ້ນ ໃຫ້ໃຊ້ແຜນທີສອງ ແຜນສາມ. ແລ້ວເລື່ອງລາວກໍແມ່ນໄປຕາມເພິ່ນຄາດໝາຍອີ່ຫຼີ. ຜູ້ນຳເຮົາ 16 ທ່ານຖືກຈັບເນາະ ໃນຂໍ້ຫາສົງໄສເປັນປະຕິການນະ ຖືກຈັບເຂົ້າຄ້າຍໂພນເຄັງ ພ້ອມຄູບາຈຳນວນໜຶ່ງ. ເຈົ້າ ໝາຍຄວາມວ່າເດີນທາງມາຮອດຕອນທີ່ຜູ້ນຳຂອງພວກເຮົາທີ່ຢູ່ຝ່າຍເບື້ອງໜ້າເນາະ 16 ທ່ານຖືກຈັບເຂົ້າຄຸກໂພນເຄັງ. ໄດ້ຍິນມາວ່າຕາມປະຫວັດສາດເນາະ ຫຼືວ່າຕາມບົດຮຽນທີ່ໄດ້ຮຽນມາວ່າ ມີການໂຕນຄຸກມະຫັດສະຈັນ. ທ່ານບຸນສະພາ ຕໍ່ກັບປາກົດການນີ້ ຫຼືວ່າຕໍ່ກັບເລື່ອງລາວນີ້ ທ່ານບຸນສະພາເຂົ້າໃຈຈັ່ງໃດ ແລະ ຊ່ອຍເລົ່າເຫດການໃນມື້ນັ້ນໃຫ້ຟັງແດ່. ຂ້າພະເຈົ້າເອງກໍບໍ່ຢາກເລົ່າເອງໃນເຫດການນີ້ ແຕ່ບັງເອີນໂຊກດີ ຊອກໄດ້ວ່າມີທ່ານໜຶ່ງຢູ່ໃນ 16 ທ່ານທີ່ຍັງມີຊີວິດຢູ່ ນັ້ນກໍຄືທ່ານ ບົວສີ ຈະເລີນສຸກ ໜຶ່ງໃນ 16 ທ່ານ. ຂ້າພະເຈົ້າເລີຍຮີບຕິດຕໍ່ໄປຂໍສຳພາດ ເພາະຢາກຮູ້ວ່າທ່ານໂຕນຄຸກຈັ່ງໃດ? ເພາະການໂຕນຄຸກໃນເຂດຄ້າຍຄຸມຂັງທີ່ປ້ອງກັນອັນດັບໜຶ່ງຂອງປະເທດລາວໃນມື້ນັ້ນບໍ່ແມ່ນເລື່ອງງ່າຍ ແລະ ໂຕນພ້ອມກັນ 16 ທ່ານ. ຂ້າພະເຈົ້າເລີຍຕິດຕໍ່ເຂົ້າໄປເພື່ອສຳພາດ. ເຈົ້າ ພໍ່ເຖົ້າລອງເລົ່າໃຫ້ຟັງໄດ້ບໍ່ ເຫດການມື້ນັ້ນພໍ່ເຖົ້ານີ້ເຂົ້າໄປຢູ່ຄຸກ ທີ່ວ່າຖືກຈັບກຸມເຂົ້າໄປ? ຜ່ານການຢູ່ໃນຄຸກ 10 ເດືອນ ຍັງໄດ້ອອກ. ແປວ່າຢູ່ໃນຄຸກຫັ້ນ 10 ເດືອນ. 10 ເດືອນ. 10 ເດືອນຢູ່ໃນຄຸກໂພນເຄັງ. ຫຼັງຈາກນັ້ນຈຶ່ງໄດ້ອອກ ຍ້ອນວ່າໄດ້ຂໍຄົນຮ້າຍສາລະວັດທະຫານ ລະຫວ່າງກອງຮ້ອຍໜຶ່ງ ໄດ້ເປັນໃຈພວກເຮົານີ້. ແມ່ນວ່າສິບທ່ານໄດ້ເປັນໃຈທີ່ສຸດ ພາພວກເຮົາອອກໄປ. ແປວ່າມື້ນັ້ນໄດ້ມີສາລະວັດທະຫານ 10 ຄົນ ພາການນຳພວກເຮົາທີ່ໄປຄ້າຍຄຸມຂັງມື້ນັ້ນ ໂຕນໜີອອກໄປ. ເປັນໄປ. ບັດນີ້ພໍ່ເຖົ້າໄປລົມນຳສາລະວັດທະຫານວິທີໃດ ໃນເມື່ອມື້ນັ້ນເຂົາເຈົ້າຢູ່ຝ່າຍສັດຕູ ເປັນຫຍັງ? ພາຍຫຼັງຄົ້ນຄວ້າເຂົາແມ່ນ 3 ເດືອນ. ລົມໄປລົມມາຈັ່ງຊີ້ 3 ເດືອນ. 3 ເດືອນ ຈຶ່ງຕື່ນຕົວ ຕື່ນຕົວປະຕິວັດ. ພໍ່ເຖົ້າມີໂອກາດລົມເຂົາເຈົ້າຕອນໃດ? ຕອນເຂົາເຈົ້າໄປເສີບອາຫານບໍ? ເວລາເຂົາເຈົ້ານັ່ງຢູ່ລ້າໆ ແຕ່ວ່າພວກເຮົາສິບທ່ານຢູ່ໃນຄຸກຫັ້ນ ແຕ່ລະຄົນພາກັນເວົ້າເບິດ ຖາມເຂົາ ແຕ່ຕາມນີ້ບໍ່ປາກໄດ້ ໄປປາກບໍ່ໄດ້ ນາຍມັນໃສ່ເຂົ້າຊຶກ. ໂອ້ ນາຍ ແບບວ່າລົມກັບສາລະວັດທະຫານເບື້ອງຕົ້ນວ່າຢາກຂໍລົມນຳ ແຕ່ສາລະວັດທະຫານບອກວ່າ ຂ້ອຍບໍ່ສາມາດລົມນຳໄດ້ ຕອບບໍ່ໄດ້ ນຳຜູ້ຕ້ອງຫາຈັ່ງຊີ້ເນາະ ຄືຊິແມ່ນຈັ່ງຊີ້ເນາະ ພໍ່ເຖົ້າເນາະ. ເຂົາເຈົ້າສະໝັກໃຈ ສະໝັກໃຈພາໄປ. ພໍ່ເຖົ້າລົມເຂົາເຈົ້າເທື່ອທີໜຶ່ງ ເທື່ອທີສອງ ພໍ່ເຖົ້າໃຊ້ຄຳເວົ້າວ່າຈັ່ງໃດ ລົມເຂົາເຈົ້າ ເພື່ອໃຫ້ເຂົາເຈົ້າຍອມປ່ຽນໃຈ? ພໍ່ເຖົ້າໃຊ້ປະໂຫຍກຈັ່ງໃດ ຖືວ່າມັນກິນໃຈເຂົາເຈົ້າ ຈົນເຂົາເຈົ້າຍອມປ່ຽນໃຈມື້ນັ້ນ? ຄວາມຈິງໃຈຂອງເຮົານະ ເຂົາເຈົ້າອາສາສະໝັກຕັດຄໍ ບໍ່ໄດ້ທໍລະຍົດ ພາພວກເຮົາອອກໄປດ້ວຍຄວາມສະໝັກໃຈເລີຍ. ສາລະວັດທະຫານໃນມື້ນັ້ນປະມານຈັກປີທ່ານພໍ່ເຖົ້າ? ທະຫານ ຫົວສີ ປະມານ ສາລະວັດທະຫານ ປະມານຈັກປີມື້ນັ້ນ? 20 ກວ່າປີ. 20 ກວ່າປີ. ແຕ່ວ່າມື້ນັ້ນນະ ພໍ່ເຖົ້າລົມນຳເຂົາເຈົ້າ ເຂົາເຈົ້າເຫັນດີແລ້ວປ່ຽນໃຈເນາະ. ປ່ຽນໃຈ ປ່ຽນໃຈ ຈາກເປັນສາລະວັດທະຫານ ເຈັບມາ ເຂົ້າມາຕື່ນຕົວຮັກຊາດ ຮັກຊາດກັບພວກເຮົາ. ວ້າວ ແຕ່ວ່າເຂົາເຈົ້າກໍຮູ້ເນາະວ່າ ຄັນຖ້າໄປຊ່ວຍພໍ່ເຖົ້າພ້ອມການນຳທັງໝົດນີ້ ກໍຖືວ່າເຂົາເຈົ້ານີ້ກຳລັງສ່ຽງຕໍ່ການຖືກຝ່າຍຄູ່ຕໍ່ສູ້ຈັບຄືກັນ ສາລະວັດທະຫານ 10 ຄົນນັ້ນ. ບັດນີ້ພໍ່ເຖົ້າ ສາລະວັດທະຫານຕອນມື້ພາພໍ່ເຖົ້າພ້ອມການນຳໂຕນຄຸກ ສາລະວັດທະຫານໄດ້ຂໍອີ່ຫຍັງແລກປ່ຽນບໍ່? ເພາະວ່າການທີ່ເຂົາເຈົ້າມາຊ່ວຍພໍ່ເຖົ້າ ກໍຈະມີຄວາມສ່ຽງ. ເຂົາວ່າ ຖ້າເຮົາອອກໄປເຮັດກັບພວກເຮົາແລ້ວ ພວກເຮົາສັນຍາວ່າໃຫ້ເລື່ອນຊັ້ນເປັນນາຍຮ້ອຍທັງໝົດ. ແລ້ວປ່ຽນຊັ້ນຈາກນາຍສິບມາເປັນນາຍຮ້ອຍ. ນາຍຮ້ອຍເບິດ. ໂອ້ ໂອເຄ. ສາລະວັດທີ່ວ່າຊ່ວຍພໍ່ເຖົ້າມື້ນັ້ນ ຫຼັງຈາກທີ່ປະຕິວັດຮຽບຮ້ອຍແລ້ວ ພໍ່ເຖົ້າຍົກຊື່ບາງທ່ານໄດ້ບໍ່ວ່າ ເຮົາກໍໄດ້ເບິ່ງແຍງເຂົາເຈົ້າເນາະ ຕາມຄຳໝັ້ນສັນຍາແມ່ນທ່ານໃດແດ່? ສາມ ສີ່ ນາຍພົນ. ດຽວນີ້ເປັນນາຍພົນແລ້ວເນາະ. ນາຍພົນຄຳແວວ. ນາຍພົນຄຳແວວເປັນໜຶ່ງໃນສາລະວັດທະຫານ. ຂອງນາຍພົນຄຳພອນ. ນາຍພົນຄຳພອນເນາະ. ໂພໄຊ. ນາຍພົນໂພໄຊ. ກໍຖືວ່າການນຳພວກເຮົາເຮັດຕາມຄຳໝັ້ນສັນຍາໃນການຮ່ວມພາລະກິດປົດປ່ອຍປະເທດຊາດຮ່ວມກັນ. ມອບລົດໃຫ້ເຂົາຜູ້ລະຄັນ. ມອບລົດໃຫ້ຜູ້ລະຄັນ. ເຮົາມາໄລ່ໄທມລາຍຄືນໜ້ອຍໜຶ່ງ ເວົ້າເລື່ອງຂອງເຫດການໂຕນຄຸກມະຫັດສະຈັນຢູ່ທີ່ຄຸກໂພນເຄັງຂອງທ່ານຜູ້ນຳ 16 ທ່ານ ໝາຍຄວາມວ່າໄດ້ມີການພະຍາຍາມລົມກັບສາລະວັດ ລົມແລ້ວລົມອີກ ສາລະວັດກໍບໍ່ຕອບ ທັງຜູ້ເອົາເຂົ້າມາສົ່ງ ທຸກຢ່າງບໍ່ມີຄຳຕອບກັບຄືນມາ ແຕ່ເພິ່ນກໍຍັງມີຄວາມອົດທົນໃນການຖາມໄຖ່ ເພື່ອປຸກລະດົມ ເພື່ອປູກຝັງແນວຄິດໃຫ້ມີນ້ຳໃຈຮັກຊາດ ແລະ ທ້າຍທີ່ສຸດມື້ນັ້ນກໍມາຮອດ ສາລະວັດທະຫານຍອມເວົ້ານຳການນຳຂອງພວກເຮົາທີ່ໄດ້ຮັບໜ້າທີ່ຮັບຜິດຊອບໃນການຂົນຂວາຍຈິດໃຈຂອງເຂົາເຈົ້າ. ເປັນເລື່ອງທີ່ເອີ້ນວ່າບໍ່ຄາດຝັນ. ຜູ້ນຳເຮົານີ້ມີພະລັງໃນການສະກົດຈິດໃນເວລາເວົ້າ, ໂດຍສະເພາະແມ່ນທ່ານສຸພານຸວົງ ມີຄວາມສາມາດໃນການຊັກຈູງໃຈໄດ້ດີຫຼາຍ. ຄັນຖ້າທຽບໃນຊາວໜຸ່ມປັດຈຸບັນນີ້ ຄືການຮຽນ communication skill ເປັນພະລັງ soft skill ທີ່ວ່າມະຫັດສະຈັນຫຼາຍ ແລະ soft skill ນີ້ຂ້າພະເຈົ້າຄິດວ່າເພິ່ນຝຶກມາຈາກການໄດ້ຝຶກຊ້ອມເວົ້າກັບປະຊາຊົນເລື້ອຍໆ ເລື້ອຍໆ ແລ້ວຖອດຖອນບົດຮຽນ. ເພາະວ່າການເຮັດສາລະວັດທະຫານນີ້ຍອມມາເປັນຝ່າຍຕົວເອງໄດ້ບໍ່ແມ່ນເລື່ອງງ່າຍ ເພາະວ່າການທີ່ມາເປັນຝ່າຍປະເທດລາວ ນັ້ນຄືຊີວິດແຂວນບົນເສັ້ນດ້າຍ, ຖືກຈັບປະຫານຊີວິດຢ່າງດຽວ. ແລ້ວຈັ່ງໃດຕໍ່ທ່ານບຸດສະພາ ຕໍ່ກັບການໂຕນຄຸກຂອງເພິ່ນ? ເລື່ອງລາວຍັງບໍ່ຈົບເທົ່ານີ້ ຫາລິຄິດ. ສະຫະລັດອາເມລິກາຮູ້ສຶກເສຍໜ້າຫຼາຍ ທີ່ກັກຂັງຜູ້ນຳລາວບໍ່ໄດ້ ຈຶ່ງໄດ້ເຮັດແຜນໃໝ່ເກີດຂຶ້ນ ນັ້ນແຜນຖິ້ມລະເບີດບາດ. ວັນນີ້ຖາມພໍ່ເຖົ້າອັນໜຶ່ງ ໃນມື້ທີ່ເຮົາໂຕນໄປ ພໍ່ເຖົ້າຄິດບໍ່ວ່າເຮົາຊິມີຊີວິດກັບຄືນມາ? ເຮົາຄິດວ່າແນ່ນອນ ການໂຕນນີ້ຕ້ອງສຳເລັດ ບໍ່ໃຫ້ສັດຕູຈັບຜູ້ໃດໄດ້ ສູ້ຕາຍວ່າຊັ້ນ. ຈັ່ງໃດກໍຕ້ອງສະຫຼະລະ ສະຫຼະຊີວິດລະ ພໍ່ເຖົ້າ. ບັດນີ້ຄຳຖາມກັບຄືນມາ ຄັນພໍ່ເຖົ້າໂຕນບໍ່ໄດ້ມື້ນັ້ນ ແລະ ການນຳມື້ນັ້ນໂຕນຄຸກບໍ່ໄດ້ອີ່ຫຼີ ລົມກັບເກ້ຍກ່ອມສາລະວັດທະຫານລະ ສາລະວັດທະຫານບໍ່ຍອມ ພໍ່ເຖົ້າມື້ນັ້ນມີແຜນໃນໃຈ ພ້ອມກັບການນຳ ມີວິທີອື່ນບໍ່ຊິໂຕນຄຸກມື້ນັ້ນ? ເບິດທຸກຄົນຕັດສິນໃຈ ພາະວ່າເບິດທຸກຄົນໃຫ້ຄຳໝັ້ນສັນຍາຕໍ່ກັນ ເບິດທຸກຄົນບໍ່ໃຫ້ໃຜຂາຍຊາດ ບໍ່ໃຫ້ຂາຍຊາດ ບໍ່ໃຫ້ເສຍຄວາມລັບ ບໍ່ໃຫ້ເສຍຄວາມລັບ ແລ້ວກໍບໍ່ຂາຍຄວາມລັບອີກ ແລ້ວບໍ່ຂາຍຄວາມລັບບັດນີ້ ຍອມຕາຍຢ່າງດຽວ ຄືວ່າຄັນໂຕນຄຸກບໍ່ໄດ້ກໍແມ່ນຊິຍອມຕາຍຢູ່ໃນ ຍອມຕາຍຢ່າງດຽວ ຍອມຕາຍຢ່າງດຽວ. ຫຼັງຈາກນັ້ນເຫດການຈັ່ງໃດຕໍ່ທ່ານ ພຶດສະພາ? ລັດຖະບານວຽງຈັນມື້ນັ້ນຮູ້ສຶກວ່າເສຍໜ້າຫຼາຍ ລວມທັງຈັກກະພັດອາເມລິກາ ທີ່ເຫັນຜູ້ນຳເຮົາ 16 ທ່ານໂຕນຄຸກໄດ້ເນາະ ຈຶ່ງຄ່ອຍ ໂອເຄ ຈຶ່ງຄ່ອຍປ່ຽນຍຸດທະການ ຍຸດທະການທີ່ຈະມ້າງເພຝ່າຍປະເທດລາວ. ເທື່ອນີ້ເປັນຮອບທີ່ອັນຕະລາຍທີ່ສຸດ. ລັດຖະບານລາວເປັນລັດຖະບານເປັນກາງ ບໍ່ເຂົ້າກັບຝ່າຍໃດ. ສະນັ້ນການທີ່ອາເມລິກາຈະເອົາກຳລັງມາເຕັມຮູບແບບຄືຢູ່ຫວຽດນາມບໍ່ໄດ້. ສະນັ້ນອາເມລິກາຕ້ອງໄດ້ມາໃນຮູບແບບຂອງສົງຄາມລັບ. ໝາຍຄວາມວ່າທ່ານ ພຶດສະພາ ກຳລັງຊິເວົ້າວ່າ ນີ້ຄືຈຸດເລີ່ມຕົ້ນຂອງສົງຄາມລັບ. ແມ່ນ ສົງຄາມລັບເຕັມຮູບແບບບາດນີ້. ອາເມລິກາເຮັດສອງພາກໃຫຍ່ ອັນທີໜຶ່ງ ພາກອາກາດ ແລ້ວກໍອາເມລິກາຖິ້ມລະເບີດໃສ່ລາວຫຼາຍປານໃດ? ບາງຄົນກໍວ່າ 100,000 ແຕ່ຕົວເລກແທ້ແມ່ນ 270 ລ້ານລູກ ຈົນບໍ່ຮູ້ເລີຍວ່າປະຊາຊົນລາວໄດ້ລອດມາໄດ້ຈັ່ງໃດ. ຖິ້ມລະເບີດຫຼາຍກວ່າທີ່ສະຫະລັດອາເມລິກາໄດ້ຖິ້ມໃນສົງຄາມໂລກທີສອງ ຢູ່ເຢຍລະມັນກັບຍີ່ປຸ່ນອີກ. ຖິ້ມຢູ່ໃນປະເທດລາວເຮົາຫຼາຍກວ່າອີກ. ແມ່ນ ຫຼາຍກ່ອນ. ເຂົາວ່າຖ້າທຽບກັບຕໍ່ປະຊາກອນແມ່ນຫຼາຍທີ່ສຸດໃນໂລກ. ມື້ນັ້ນຖິ້ມທັງໝົດ 270 ລ້ານລູກ 580,000 ຖ້ຽວ ຕັ້ງແຕ່ 1964 ຮອດ 1973 ທຸກໆ 8 ນາທີມີຍົນຖິ້ມລະເບີດຢູ່ໃນລາວລຳໜຶ່ງ ຕະຫຼອດໄລຍະເວລາ 24 ຊົ່ວໂມງ. ເອົາ 580,000 ຖ້ຽວ ຫານ 9 ປີ ຫານ 12 ເດືອນ ຫານ 365 ມື້ ມື້ໜຶ່ງຈັກຖ້ຽວ? ປະມານ 176 ຖ້ຽວ. ແມ່ນ ສະໜາມບິນວັດໄຕ ສະໜາມບິນຫຼວງພະບາງ ສະໜາມບິນຈຳປາສັກ ມື້ນີ້ຮວມກັນ ຂາລົງຂາດຽວນີ້ ຍັງມີແຕ່ 50-60 ຖ້ຽວ ແຕ່ມື້ນັ້ນມາຖິ້ມລະເບີດຢູ່ລາວ 176 ຖ້ຽວ ຫຼາຍກວ່າປັດຈຸບັນມື້ນີ້ອີກ. ຖິ້ມລະເບີດທັງໝົດນີ້ປະມານຢູ່ 2 ລ້ານກວ່າໂຕນ. ປະຊາກອນລາວມີ 3 ລ້ານຄົນ ອາເມລິກາຖິ້ມລະເບີດ 2 ລ້ານກວ່າໂຕນ ແລະ ສະເລ່ຍວ່າຄົນລາວຄົນໜຶ່ງຖືກລະເບີດເກືອບໂຕນໜຶ່ງ. ໂຕນໜຶ່ງຕໍ່ໜຶ່ງຄົນ. ເກືອບໂຕນໜຶ່ງຕໍ່ໜຶ່ງຄົນ ລອດມາໄດ້ຈັ່ງໃດ? ວ້າ ມະຫັດສະຈັນແຮງ. ແລ້ວງົບປະມານມື້ນັ້ນ ອາເມລິກາໃຊ້ມື້ໜຶ່ງໃນການຖິ້ມລະເບີດຢູ່ລາວເຮົາ 17 ລ້ານໂດລາສະຫະລັດ ໃນເງິນມື້ນັ້ນ ແລ້ວກໍມີເງິນສະໜັບສະໜູນຈາກພາກພື້ນດິນອີກມື້ໜຶ່ງກໍປະມານ 2-3 ລ້ານໂດລາ ທັງໝົດລວມກັນປະມານ 20 ລ້ານໂດລາຕໍ່ມື້ໃນສົງຄາມຢູ່ໃນປະເທດລາວ. 20 ລ້ານໂດລາຕໍ່ ມື້ ຕະຫຼອດໄລຍະເວລາ 9 ປີ 9 ປີ. ລອງຄິດເບິ່ງ ເອົາ 20 ລ້ານ ຄູນໃຫ້ກັບ 365 ມື້ ຄູນ 9 ປີ ລິຄິດຫົວອອກເທົ່າໃດ? ປະມານ 65 ຕື້ ໂດລາສະຫະລັດ ໂດລາ ໃນສົງຄາມ 9 ປີ. ແຕ່ລັດຖະບານອາເມລິກາຊ່ວຍປະເທດລາວເກັບກູ້ຊາກສົງຄາມຄືນເນາະ ໃຫ້ທຶນສະໜັບສະໜູນໃນການເກັບກູ້ລະເບີດຮູ້ວ່າປີໜຶ່ງເທົ່າໃດ ລິຄິດ? ປະມານເທົ່າໃດ? ປີລະ 30 ລ້ານຫຼຽນ. ຖິ້ມລະເບີດມື້ລະ 20 ລ້ານ ແຕ່ວ່າ ປີໜຶ່ງເກັບກູ້ ໃຫ້ເງິນແຕ່ 30 ລ້ານ. ຖິ້ມມື້ໜຶ່ງມື້ລະ 20 ລ້ານ ແຕ່ວ່າໃຫ້ມາເກັບກູ້ຄືນຫັ້ນປີລະ 30 ລ້ານ. ຖືກຕ້ອງ ເທົ່າກັບມື້ປາຍ. ແລະ ປັດຈຸບັນນີ້ມີລູກລະເບີດ 80 ລ້ານໜ່ວຍທີ່ຍັງບໍ່ທັນແຕກ. ຂ້າພະເຈົ້າກໍຍັງງຶດ ປະຊາຊົນລາວລອດມາໄດ້ຈັ່ງໃດ ໃນລູກລະເບີດ 270 ລ້ານໜ່ວຍ. ນັ້ນຄືເປັນແອບອມທີ່ຫຼາຍທີ່ສຸດໃນຄັ້ງປະຫວັດສາດຂອງສະຫະລັດອາເມລິກາ. ໃນມື້ນັ້ນນະ ສະຫະລັດອາເມລິກາບໍ່ສາມາດເອົາແອຟອສມາໄດ້ ເລີຍຕ້ອງໄດ້ມາໃນຮູບແບບສາຍການບິນອາເມລິກັນແອລາຍມາຖິ້ມລະເບີດໃນ ສປປ ລາວ. ຜູ້ຮັກສາສັນຕິພາບໂລກນຳໃຊ້ອາເມລິກັນແອລາຍມາຖິ້ມລະເບີດຢູ່ໃນປະເທດລາວ. ຢູ່ໃສຄຳວ່າສັນຕິພາບ? ບໍ່ເຫັນ ບໍ່ເຫັນເລີຍ. ນັ້ນແຫຼະຄືຄວາມບໍ່ເປັນທຳເກີດຂຶ້ນ. ພາກພື້ນດິນນີ້ ອາເມລິກາໄດ້ສ້າງຕັ້ງໜ່ວຍໜຶ່ງຂຶ້ນມາ ເອີ້ນວ່າ SGU Special Guerrilla Unit. Guerrilla ແມ່ນໜ່ວຍຕະລຸມບອນກອງຫຼອນ ນຳພາໂດຍຮ້ອຍເອກ ວັງປາວ. ເລີ່ມມີຕົວລະຄອນໃໝ່ເຂົ້າມາ. ກອງກຳລັງນີ້ມີປະມານຢູ່ 30,000 ຄົນ ບໍ່ແມ່ນທຳມະດາ. ແລະ ວິທີການຝຶກກອງກຳລັງນີ້ແມ່ນນຳໃຊ້ທະຫານຮັບຈ້າງຈາກປະເທດໄທ ມາຮ່ວມສູ້ຮົບກັນກັບຝ່າຍປະເທດລາວເນາະ. ໝາຍຄວາມວ່າທະຫານໄທນີ້ຄືທະຫານແທ້ໆເລີຍ? ຕາມປະຫວັດຂຽນມາ ຢູ່ສັງກັດເປັນທະຫານມືອາຊີບນີ້ແຫຼະ ຕ້ອງອອກຈາກຂ້າລາຊະການມາເປັນທະຫານອາສາສະໝັກ ເພື່ອເອົາເງິນໂດລາ ແລະ ເພື່ອມາສູ້ຮົບຢູ່ ສປປ ລາວ. ໝາຍຄວາມວ່າເປັນທະຫານແທ້ໆຢູ່ແລ້ວ ໄປຂໍລາອອກ ລາອອກ ເພື່ອກາຍມາເປັນທະຫານຮັບຈ້າງ ຮັບຈ້າງ ເພື່ອມາຮັບເອົາເບ້ຍຫວັດທີ່ເປັນເງິນໂດລາ. ແມ່ນ ແລ້ວກໍມາສູ້ຮົບຢູ່ປະເທດລາວເຮົາ. ຄາດວ່າປະມານຢູ່ 30,000 ນາຍ ບໍ່ແມ່ນທຳມະດາ ບັ້ນຮົບນີ້. ແຕ່ວ່າທະຫານຂອງພວກເຮົາມີສອງກອງພັນ. ຢ່າລືມເດ້ ທາງອາເມລິກາມີທັງການຊ່ວຍສະໜັບສະໜູນດ້ານການຖິ້ມລະເບີດ 270 ລ້ານລູກ ທາງພາກພື້ນດິນ ມີກຳລັງເງິນມະຫາສານ, ທະຫານອີກ 30,000 ນາຍເນາະ ໂດຍຮ້ອຍເອກວັງປາວ ແລະ ມີອີກທະຫານອີກ 3-4 ໝື່ນນາຍ ມາຈາກປະເທດເພື່ອນບ້ານ, ທະຫານຮັບຈ້າງ. ແຕ່ວ່າພວກເຮົາມີສອງກອງພັນໃຫຍ່, ກອງພັນທີໜຶ່ງ ແລະ ກອງພັນທີສອງ. ກອງພັນທີໜຶ່ງປະຈຳຢູ່ຫຼວງພະບາງ ຢູ່ເມືອງຊຽງເງິນ, ກອງພັນທີສອງປະຈຳຢູ່ຊຽງຂວາງ. ອະນາຄົດ ທ່ານຊິລຶ້ງວ່າກອງພັນທີສອງ ອະນາຄົດກາຍເປັນກອງພົນທີສອງເດີ ຢູ່ປະເທດລາວ. ມື້ນີ້ພວກເຮົາມີຫ້າກອງພົນ, ອີກກອງພົນທີສອງມັນປະຈຳຢູ່ໄຊຍະບູລີ, ແຕ່ມື້ນັ້ນເອີ້ນວ່າກອງພັນທີສອງ ປະຈຳຢູ່ຊຽງຂວາງ. ທ່ານພຶດສະພາເວົ້າມາພາລະກິດຂອງຈັກກະພັດອາເມລິກາ ທັງພາກພື້ນດິນ, ພາກອາກາດ, ພາກສະໜັບສະໜູນທຸກສິ່ງຢ່າງ, ແລ້ວຮ່ອງຮອຍທີ່ຈັກກະພັດອາເມລິກາຫຼົງເຫຼືອໄວ້ໃຫ້ກັບພວກເຮົາຄົນລາວໄດ້ເຫັນມີຫຍັງແດ່? ທ່ານໄປຊຽງຂວາງໂລດມື້ນີ້ ຂຸມລະເບີດແຕກ ແມ້ກະທັ່ງຢູ່ໃກ້ບ່ອນທົ່ງໄຫຫີນ ໄປໂລດ ຮູບັກໃຫຍ່ເຕັມໝົດ ເນາະ ໜອງປາ ບາງຄົນກໍວ່າໃຫຍ່ກວ່າໜອງປາກໍມີ. ທຸກຕາລາງແມັດນີ້ເຕັມໄປດ້ວຍຄວາມອັນຕະລາຍ ເວລາຍ່າງຢູ່ແຂວງຊຽງຂວາງ. ຂໍຖາມພໍ່ເຖົ້າ ບັ້ນຮົບສຸດທ້າຍເຮົາກັບອາເມລິກາແມ່ນບັ້ນຮົບຢູ່ໃສ? ບັ້ນຮົບສຸດທ້າຍທີ່ວ່າຊີ້ເປັນຊີ້ຕາຍກັນມື້ນັ້ນ ແລະ ໃຫ້ອາເມລິກາປະລາໄຊມື້ນັ້ນ ແມ່ນບັ້ນຮົບຢູ່ໃສມື້ນັ້ນ? ບັ້ນຮົບກູກຽດ. ແມ່ນໂຕກູກຽດນີ້ບໍ່? ໂຕບັ້ນຮົບສຸດທ້າຍນີ້. ບັ້ນຮົບກູກຽດ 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 ບັ້ນຮົບສາມກຽດ ຂ້າກຽດ ຕູດກຽດ ທຳລາຍກຽດ. ອາເມລິກາເອົາ B-52 ໄປຖິ້ມໃສ່ປຶດ ແລ້ວກໍຫວ່ານເຖິງອັນເຄມີທັງຕ່າງໆ ທີ່ວ່າບໍ່ໃຫ້ຄົນມີເຮືອນຈັກຫຼັງຢູ່ຊຽງຂວາງ. ເວົ້າກະຕາຍໝົດເລີຍ. ຕາຍເບິດ ແຕ່ວ່າຫາກບໍ່ຕາຍ ເພາະວ່າມັນເຂົ້າຖ້ຳເຂົ້າຫຍັງເດ້. ກໍມີຖ້ຳປິວຫັ້ນທີ່ວ່າ ໂອ້ ອາເມລິກາເອົາ ລູກສອນໄຟເນາະ F-5 ຍິງລູກສອນໄຟ ເຂົ້າໃນຖ້ຳມັນ ເຂົ້າໃນຖ້ຳ ມັນຕາຍເກືອບ 300-400 ຄົນ 200 ປາຍ 300. ດັ່ງນັ້ນກໍຖືວ່າເຂົາເຈົ້າຖິ້ມໂບມຫັ້ນນະ ເວລາປົດປ່ອຍແລ້ວເນາະ ແລ້ວມັນມາອ້າວນີ້ ຂີ່ຍົນເອລິຄົບໄປຊຽງຂວາງ ກາຍຈາກນ້ຳງື່ມນີ້ໄປ ລະຫວ່າງປີ 76 ຫຼຽວລົງມາລຸ່ມຫັ້ນນະ ຊຶ່ງບໍ່ເຄີຍເຫັນຈັກເທື່ອວ່າຊັ້ນເນາະ. ສ່ຳກັບພູເຟືອງວ່າຊັ້ນເນາະ ຕັ້ງແຕ່ພີ້ແຫຼະ ຕັ້ງແຕ່ ມັນເປັນຫຍັງ ເປັນໄຟໄໝ້ໝົດວ່ານີ້ ມັນໄໝ້ ມັນຂຸມໆໆໆ ໂອ້ ລະເບີດນະ ຂຸມລະເບີດ. ຄັນແມ່ນວ່າມາສັນນິຖານເບິ່ງ ມີຄົນລາວຢູ່ນີ້ ບໍ່ວ່າແຕ່ລາວ ບໍ່ວ່າສັດສາວາສິ່ງດອກ ດັບສູນແທ້ໆ. ສົມພໍວ່າ 3 ລ້ານໂຕນລະເບີດຂອງອາເມລິກາ. ມື້ນັ້ນປະຊາກອນເຮົາກໍ 3 ລ້ານຄົນ ຄົນລະໂຕ ຄົນລະໂຕ. ແລ້ວໄປເບິ່ງຮູເຟືອງນີ້ ຈົນຕົກໃຈ ອ້າວ ໂຕກໍບໍ່ເຄີຍເຫັນເນາະ ຂຶ້ນຍົນໄປເນາະ. ສະແດງວ່າມື້ນັ້ນຖືວ່າບັ້ນຮົບສຸດທ້າຍເນາະ. ປາໂທ້ ເປັນຮ້ອຍລ້ານກວ່າໜ່ວຍຖິ້ມຢູ່ຫັ້ນ ສະເພາະຢູ່ຊຽງຂວາງ ລອດມາໄດ້ຈັ່ງໃດ? ຂ້າພະເຈົ້າມະຫັດສະຈັນແຮງເນາະ. ແລ້ວບັນຫາຄືປີໜຶ່ງພວກເຮົາເກັບກູ້ລະເບີດໄດ້ແຕ່ 30,000 ໜ່ວຍ ລິຂິດ ຕໍ່ປີ ຕໍ່ປີ. ເຮົາມີປະມານ 80 ລ້ານລູກບໍ່ທັນແຕກ ສະແດງວ່າຕ້ອງເກັບອີກຈັກປີ? 2,666 ປີ. ປະມານ 2,666 ປີ ຈັ່ງຊິໝົດ. ຄັນຖ້າຕາມສະປີດການເກັບລະເບີດມື້ນີ້ອີກ 2,666 ປີ ຈຶ່ງຄ່ອຍໝົດ. ນັ້ນແຫຼະຄືວີລະກຳທີ່ຈັກກະພັດອາເມລິກາຝາກໃຫ້ພວກເຮົາ. ແລະຈຶ່ງຄ່ອຍເກີດວ່າມີອົງການຄອບນີ້ເກີດຂຶ້ນເນາະ ຄືບ່ອນເຂົາເຈົ້າເຮັດແຂນທຽມຂາທຽມຢູ່ແຖວຄູວຽງມື້ນີ້ COPE ຄອບ ແລະຄອບນີ້ຖືວ່າກາຍເປັນໜຶ່ງໃນສະຖານທີ່ທ່ອງທ່ຽວທີ່ຕ່າງປະເທດມາລາວຕ້ອງມາເບິ່ງ ເພື່ອເບິ່ງບາດແຜຂອງສົງຄາມ. ຂ້າພະເຈົ້າເລີຍວ່າ ປ້າ ໜັງຮໍລີວູດຍັງບໍ່ສ່ຳໜັງເລື່ອງນີ້ ເພາະວ່າໜັງເລື່ອງເປັນໜັງແທ້ທີ່ມັນເກີດຂຶ້ນໃນມື້ນັ້ນ. ທ່ານພຶດສະພາ ທີ່ພວກເຮົາເວົ້າກັນມານີ້ເນາະ ກໍແມ່ນເອີ້ນວ່າຮ່ອງຮອຍປະຫວັດສາດ ຫຼືວ່າເລື່ອງລາວວີລະກຳແທ້ເນາະ ແຕ່ວ່າໃຈຄວາມຫຼັກໆທີ່ພວກເຮົາມາລົມກັນໃນມື້ນີ້ແມ່ນເພື່ອຢາກປູກຝັງຈິດສຳນຶກໃຫ້ແກ່ບັນດາໄວໜຸ່ມເນາະ ໃຫ້ເຂົ້າໃຈເຖິງການເສຍສະຫຼະ ຄວາມອົດທົນຂອງການປະຕິວັດຂອງຜູ້ນຳຂອງພວກເຮົາ ແລະເປັນຫຍັງຊາວໜຸ່ມຕ້ອງຮູ້ເຖິງປະຫວັດສາດຂອງບ້ານເຮົາ. ປະຫວັດສາດສາມາດຫາໄດ້ອ່ານໄດ້ຫຼາຍບ່ອນ, ແຕ່ໃນພາທອກ EP ນີ້ ຂ້າພະເຈົ້າຈະມາເວົ້າໃນແບບວິທະຍາສາດ. ຂ້າພະເຈົ້າຍອມຮັບວ່າ EP ນີ້ເປັນ EP ທີ່ຍາກສຸດ ທ່ານລິຂິດ. ອັນທີໜຶ່ງແມ່ນຂ້າພະເຈົ້າເລົ່າຈັ່ງໃດໃຫ້ຄືຂ້າພະເຈົ້າຢູ່ໃນສະໜາມຮົບມື້ນັ້ນ. ອັນທີສອງ ຂ້າພະເຈົ້າຊິເລົ່າຈັ່ງໃດບໍ່ໃຫ້ຊາວໜຸ່ມເລື່ອນມືຖື. ຄັນເວົ້າເລື່ອງຮັກຊາດ, ເວົ້າເລື່ອງປະຕິວັດ, ເຮັດຈັ່ງໃດຊາວໜຸ່ມຊິມີຄວາມສົນໃຈ ແລະບໍ່ເລື່ອນມືຖື? ຄັນຂ້າພະເຈົ້າເຮັດໃຫ້ຊາວໜຸ່ມເລື່ອນມືຖື, ຂ້າພະເຈົ້າກໍຮູ້ສຶກວ່າຂ້າພະເຈົ້າກຳລັງຜິດຢູ່ມື້ນີ້ນະ. ອັນນັ້ນຄືຄວາມຍາກລຳບາກ. ແລະຂ້າພະເຈົ້າຊິເລົ່າຈັ່ງໃດໃຫ້ຜູ້ທີ່ວ່າຟັງແນວນີ້ໄດ້ຖອດຖອນບົດຮຽນຈາກເລື່ອງລາວນີ້ແບບສະໄໝໃໝ່. ແລະຂ້າພະເຈົ້າຂໍຖອດຖອນບົດຮຽນເປັນສັບພາສາຄົນລຸ້ນໃໝ່ທີ່ຄວນຈະເຂົ້າໃຈ. ຕອນທີ່ທ່ານໄກສອນ ພົມວິຫານ ເລີ່ມຕົ້ນຊີວິດໃໝ່, ຖ້າເປັນທຽບທຸລະກິດເອີ້ນວ່າການເລີ່ມຊີວິດເອີ້ນວ່າສະຕາດອັບ, ການເລີ່ມຕົ້ນ. ເວລາເພິ່ນໄປຮຽນຢູ່ຮາໂນ້ຍ ເອີ້ນວ່າການໄປຝຶກການຊອບສະກິວ ໄປອັບເກຣດຄວາມຮູ້. ຜູ້ນຳຕ້ອງໝັ່ນຮຽນ ໝັ່ນສຶກສາໃຫ້ມີຄວາມຮູ້. ການທີ່ເພິ່ນໄປເຄື່ອນໄຫວກັບອົງການຊາວໜຸ່ມຫວຽດນາມ ກັບມະຫາຊົນຊາວໜຸ່ມລາວ ແມ່ນການເທຣນນິງຕົວຈິງ ລົງຕົວຈິງ ເຫັນບໍ່? ການຮຽນຮູ້ຂອງຜູ້ນຳແມ່ນຕັ້ງຄຳຖາມເປັນ, ຕໍ່ມາໄປອັບເກຣດຄວາມຮູ້ ມັນເລີ່ມຕອບຄຳຖາມ, ຕໍ່ມາໄປລົງເຮັດວຽກຕົວຈິງ. ໄດ້ທົດສອບວ່າສິ່ງຂ້ອຍຮຽນມາຖືກຫຼືຜິດ ແລ້ວມາປັບປຸງຕາມຍຸກຕາມສະໄໝ. ແຕ່ອັນທີສີ່ ອຸດົມການ, ອຸດົມການອັນໝັ້ນຄົງ. ຄັນສັບມັນນີ້ເອີ້ນວ່າ vision ກັບ mission. ທ່ານຈະຍຶດໝັ້ນ vision ຫັ້ນບໍ່? Vision ຢາກຮັກປະເທດຊາດ, vision ຢາກຮັກຂອງປະຊາຊົນ, vision ຢາກເປັນເອກະລາດນະ, vision mission. ຕໍ່ມາທ່ານໄກສອນມີຫຍັງ? ມີຄວາມສາມາດຂອງການປຸກລະດົມ, ມີສະກິວຫຍັງ? ສະກິວຂອງ team building ແບບວ່າເຮົາບໍ່ສາມາດເຮັດຫຍັງໄດ້ຕົວຄົນດຽວໄດ້, ເຮົາຕ້ອງມີຄວາມສາມັກຄີກັນ, ສ້າງທີມ, ສ້າງຜູ້ສືບທອດ, ນັ້ນຄື team building. ຕໍ່ມາອີກ, ການທີ່ສ້າງ team building ຕ້ອງມີຄວາມເຫັນອົກເຫັນໃຈປະຊາຊົນ, ເຂົ້າໃຈປະຊາຊົນ, ນັ້ນຄື empathy ມາເຂົ້າໃຈປະຊາຊົນ. ຄັນເຮົາຊິສ້າງທີມຜູ້ສືບທອດໃຫ້ປະຊາຊົນຮັກຫອມເຮົາ, ຄັນຖ້າບໍ່ມີຄວາມເຂົ້າໃຈປະຊາຊົນ, ຮັກຫອມປະຊາຊົນ, ກໍບໍ່ມີຄົນ follow ເຮົາ. ຂ້າພະເຈົ້າຂໍສະຫຼຸບຈັ່ງຊີ້ວ່າ ຈັກກະພັດອາເມລິກາມາສູ້ເພື່ອຜົນປະໂຫຍດ, ແຕ່ອີກຄົນໜຶ່ງສູ້ແບບບໍ່ມີທາງເລືອກ. ເຂົ້າໃຈເນາະ? ຄົນໜຶ່ງບໍ່ສູ້ກໍແມ່ນຂ້ອຍຕາຍ. ຄົນໜຶ່ງສູ້ເພື່ອມ່ວນ, ສູ້ໄດ້ກໍໄດ້, ບໍ່ໄດ້ບໍ່ເປັນຫຍັງ. ຄວາມຕັ້ງໃຈມັນບໍ່ຄືກັນ. ສອງ, ຖ້າສູ້ກັນມື້ໜຶ່ງ, ເດືອນໜຶ່ງ ຫຼື ປີໜຶ່ງ, ຍັກນີ້ມີເຫື່ອມີແຮງຫຼາຍ, ແຕ່ສູ້ກັນໄລຍະຍາວ ຍັກກໍເມື່ອຍເປັນນະ. ຕ່າງແຕ່ວ່າໃຜຊິອົດທົນກ່ອນໃຜ. ເຫັນຫຼືຍັງ? ອັນນີ້ຄິດວ່າຄວາມອົດທົນຄືຫຍັງ? ຖ້າສູ້ກັນປີໜຶ່ງ 2 ປີ ບໍ່ມີທາງຊະນະອາເມລິກາ, ແຕ່ວ່າ 35 ປີ 40 ປີ ເພິ່ນຕໍ່ສູ້, ມັນຄວາມອົດທົນເຮັດໃຫ້ຍັກເມື່ອຍ, ຍັກເມື່ອຍ, ໝົດທັງກຳລັງຊັບ, ໝົດທັງກຳລັງພົນ, ໝົດທັງຄວາມສັດທາຂອງປະຊາຊົນອາເມລິກາດ້ວຍເອງວ່າເປັນຫຍັງມາເຮັດສົງຄາມຢູ່ອິນໂດຈີນເພື່ອອີ່ຫຍັງ? ມັນຈຶ່ງເຄີຍເຮັດວ່າ ໂອ້ ຄວາມອົດທົນເຮັດໃຫ້ເກີດມີໄຊ, ຄວາມອົດທົນ, ຄວາມຕັ້ງໃຈ, ນີ້ແຫຼະຄວາມວ່າອົດທົນຄືຫຍັງ? ອົດທົນ, ໃຜຊິອົດທົນຍາວກ່ອນໃຜ? ເພາະວ່າຄັນຖ້າເຮົາຍອມ, ເພິ່ນຍອມແພ້ໃນມື້ນັ້ນ ຕາຍເລີຍ. ຖືກຈັບເຂົ້າຄຸກແລ້ວມັນຮຽບຮ້ອຍ. ຄັນບໍ່ໂຕນຄຸກມື້ນັ້ນ ຮຽບຮ້ອຍ. ມື້ນີ້ບໍ່ຮູ້ຊະຕາກຳປະເທດລາວເປັນຈັ່ງໃດມື້ນີ້. ແລ້ວກໍບໍ່ອົດທົນ, ລົ້ມແລ້ວລຸກ, ລົ້ມແລ້ວລຸກ. ບໍ່ຮູ້ວ່າຊະຕາກຳປະເທດຊາດຊິເປັນຈັ່ງໃດມື້ນີ້. ນີ້ແຫຼະຄຳວ່າຄວາມອົດທົນ ທີ່ເຮັດໃຫ້ເກີດໄຊຊະນະ. ນີ້ແຫຼະຄືຄວາມອົດທົນຂອງປະທານສຸພານຸວົງ ແລະ ປະທານໄກສອນ ພົມວິຫານເນາະ. ແລ້ວເປົ້າໝາຍແທ້ໆຂອງຜູ້ນຳທັງສອງທ່ານນີ້ແມ່ນຫຍັງ? ຂ້າພະເຈົ້າວ່າເປົ້າໝາຍຫຼັກໆ ບໍ່ໄດ້ເພື່ອຕົວເອງ, ບໍ່ໄດ້ວ່າຂ້ອຍຕ້ອງໄປຕໍ່ສູ້ເພື່ອຂ້ອຍຈະໄດ້ເປັນຕຳແໜ່ງປະທານປະເທດ ຫຼື ເປັນນາຍົກ, ບໍ່ແມ່ນຈັ່ງຊັ້ນ. ຂ້າພະເຈົ້າວ່າ ເພາະວ່າເພິ່ນກໍບໍ່ຮູ້ວ່າເພິ່ນຊິຕາຍມື້ໃດ. ລິຂິດເຂົ້າໃຈເນາະ? ເປັນຫຍັງຂ້ອຍຕ້ອງມາທຸກຍາກ ເພື່ອອີ່ຫຍັງ? ຂ້ອຍກໍສາມາດເປັນປະຊາຊົນທຳມະດາຄົນໜຶ່ງ ໄປກິນເຂົ້າກິນນ້ຳສະໜຸກສຸກສະບາຍເລີຍ. ແລ້ວຂ້ອຍຊິມາຕີກັບຈັກກະພັດຝຣັ່ງອາເມລິກາເພື່ອອີ່ຫຍັງ? ແລ້ວກໍບໍ່ຮູ້ວ່າຂ້ອຍຊິກັບມາມີຊີວິດຢູ່ບໍ່ມື້ອື່ນ. ແຕ່ວ່າຂ້າພະເຈົ້າວ່າ ມັນມີພະລັງອັນຍິ່ງໃຫຍ່ກວ່າຫັ້ນ ໃນຫົວໃຈຂອງເພິ່ນທີ່ເຫັນຄວາມແຄ້ນເກີດຂຶ້ນ ທີ່ວ່າຄົນອື່ນມາຂ້າພີ່ຂ້ານ້ອງຕົວເອງ, ມາຂ້າມິດສະຫາຍຂອງຕົວເອງ, ມາຂ້າປະຊາຊົນຂອງຕົວເອງ, ແລ້ວມັນເກີດຄວາມແຄ້ນເກີດຂຶ້ນ, ຄວາມຮັກຊາດເກີດຂຶ້ນ. ເປົ້າໝາຍຫຼັກ ຂ້າພະເຈົ້າວ່າເພິ່ນຢາກເສຍສະຫຼະຄວາມສຸກນີ້ໃຫ້ລຸ້ນລູກລຸ້ນຫຼານຂອງພວກເຮົາ. ເປົ້າໝາຍຂອງເພິ່ນທັງໝົດ ຂ້າພະເຈົ້າຟັງເບິ່ງຈາກເລື່ອງລາວທັງໝົດ ສະຕໍຣີ ບໍ່ໄດ້ເພື່ອເຂົາເຈົ້າ, ແຕ່ເພື່ອລຸ້ນລູກລຸ້ນຫຼານຂອງເພິ່ນ ກໍຄືພວກເຮົາມື້ນີ້ ວ່າຈະມີເອກະລາດ, ມີຄວາມສຸກ, ມີປະຊາທິປະໄຕ. ພວກເຮົາຢາກເກັ່ງຄືເພິ່ນໄດ້ບໍ່? ໄດ້. ແຕ່ທ່ານຊິອົດທົນຄືເພິ່ນໄດ້ບໍ່? 35 ປີ 40 ປີ ຕໍ່ສູ້. ຫຼັງຈາກຊະນະແລ້ວຍັງສ້າງສາພັດທະນາປະເທດຊາດອີກໄດ໋. ນັ້ນຄືໃຫ້ເຫັນວ່າເປົ້າໝາຍຂອງເພິ່ນແມ່ນເພື່ອລຸ້ນລູກລຸ້ນຫຼານຂອງພວກເຮົາ. ແລ້ວແຕ່ວ່າປະເທດຊາດຈື່ຈຳບຸນຄຸນຂອງບັນດາທ່ານທີ່ເສຍສະຫຼະມື້ນີ້ ນັ້ນກໍແພງກວ່າຊັບສົມບັດໃດໆ. ທ່ານພຶດສະພາ, ຫຼັງຈາກປະເທດລາວຂອງພວກເຮົາໄດ້ຮັບການປົດປ່ອຍ, ໄດ້ຮັບເອກະລາດແລ້ວ, ແລ້ວຫຼັງຈາກນັ້ນ ຫຼືວ່າຕໍ່ຈາກນີ້ເດເນາະ, ເພິ່ນມີການວາງແຜນໃນການພັດທະນາລະບົບການສຶກສາ, ເສດຖະກິດບ້ານຂອງພວກເຮົາໃຫ້ຈະເລີນຮຸ່ງເຮືອງສີວິໄລຕໍ່ໜ້າໄປຈັ່ງໃດ? ຂ້າພະເຈົ້າຕາມໄດ້ຟັງເນາະ ທ່ານສົມສະຫວາດ ເລັ່ງສະຫວັດ ເຊິ່ງເປັນເລຂາຂອງທ່ານໄກສອນ ພົມວິຫານ ເພາະວ່າມື້ນັ້ນເພິ່ນເອງເປັນຜູ້ຂຶ້ນຍົນມານຳທ່ານໄກສອນ ພົມວິຫານເນາະ. ຂ້າພະເຈົ້າຂໍອະນຸຍາດເລົ່າວ່າເລື່ອງລາວນີ້ມາຈາກເລື່ອງຄວາມຈິງ ຈາກຜູ້ໃກ້ຊິດເພິ່ນເລົ່າໃຫ້ຂ້າພະເຈົ້າຟັງ. ຢ່າລືມວ່າວັນນັ້ນຍຶດອຳນາດຂອງປະເທດລາວແມ່ນ 23 ສິງຫາ 1975 ໂດຍກຸ່ມນັກຮຽນນັກສຶກສາປະມານ 21 ກຸ່ມ ເພື່ອເຄື່ອນໄຫວໃຫ້ປະເທດລາວມີປະຊາທິປະໄຕເນາະ ເປັນລົບລ້າງຈາກລະບອບມະຫາກະສັດ. ເປັນມື້ເຄື່ອນໄຫວເພື່ອ ຍຶດອຳນາດການປົກຄອງຈາກລັດຖະບານລາຊະອານາຈັກ. ແລ້ວທ່ານໄກສອນກໍໄດ້ຂຶ້ນຍົນມາວຽງຈັນໃນວັນທີ 24 ເລີຍເດ້. ມື້ນັ້ນບ່ອນທີ່ເພິ່ນປະຈຳການກໍແມ່ນຢູ່ຫຼັກ 6 ມື້ນີ້ນະ ເປັນບ້ານຂອງເພິ່ນຢູ່ ແລ້ວຫ້ອງການກໍຢູ່ຫັ້ນ ບ້ານກໍຢູ່ຫັ້ນ. ມື້ແລກເພິ່ນໄດ້ໃຫ້ທ່ານສົມສະຫວາດໄປເບິ່ງຕູ້ເຊັບຢູ່ທະນາຄານ ມີຫຍັງບໍ່. ທ່ານສົມສະຫວາດກໍໄດ້ເຂົ້າໄປ ແລ້ວປາກົດວ່າໃນຕູ້ເຊັບນີ້ບໍ່ມີເງິນຫຍັງເລີຍ ວ່າງເປົ່າ ວ່າງເປົ່າເລີຍ ບໍ່ເຫຼືອຫຍັງ. ເພາະການຊິເລີ່ມສ້າງປະເທດໃໝ່ມັນຕ້ອງການເງິນ. ໂອເຄ ແລ້ວຫຼັງຈາກນັ້ນກໍໄປເບິ່ງຄັງເງິນ ແມ່ນຕຶກກະຊວງການເງິນມື້ນີ້ແຫຼະ ແລະກະຊວງການເງິນແມ່ນກະຊວງການຕ່າງປະເທດນະ. ມື້ນັ້ນກໍໄປເບິ່ງອີກ ກໍຍັງບໍ່ມີຫຍັງເລີຍ ໃນຕູ້ເຊັບບໍ່ເຫຼືອຫຍັງເລີຍ. ຕາຍແລ້ວ ເຮົາຕ້ອງເລີ່ມສູນບັດນີ້ ເຮົາຕ້ອງເລີ່ມສູນໃໝ່. ສ້າງປະເທດໜຶ່ງບໍ່ມີເງິນ ທ່ານລິຂິດເຫັນບັນຫາເນາະ. ຕີເສິກມານີ້ໝົດເງິນພໍແຮງລະ ຢືມໝູ່ມາພໍແຮງລະ ແຕ່ວ່າເລີ່ມປະເທດໃໝ່ ປ້າ ຍິ່ງຍາກ. ເພິ່ນເລີຍບອກວ່າ ການໄດ້ມາເອກະລາດນີ້ຍິ່ງຍາກພໍແຮງແລ້ວ ແຕ່ການຊິປົກປັກຮັກສາປະເທດຊາດ ແລະ ສ້າງສາປະເທດຊາດນີ້ຍິ່ງຍາກກວ່າຫັ້ນບາດນີ້. ໂອ້ ຂ້າພະເຈົ້າເລີ່ມເຂົ້າໃຈຄວາມໝາຍແລ້ວບາດນີ້. ແລະ ຫຼັງຈາກນັ້ນພວກເຮົາກໍໄດ້ຮັບການສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼືວ່າ ສປປ ລາວ ໃນວັນທີ 2 ທັນວາ 1975 ມາຮອດມື້ນີ້ຄົບຮອບ 50 ປີ 50 ປີ. ວັນນີ້ຫຼັງຈາກປະກາດເອກະລາດໄປແລ້ວ ສັດຕູຍັງສືບຕໍ່ໂຈມຕີເຮົາຢູ່ບໍ່ ຫຼືວ່າແບບວ່າ ໂອເຄ ປະກາດເອກະລາດແລ້ວກໍວ່າປອດໄພໝົດລະ 100 ເປີເຊັນ? ບໍ່ມີປອດໄພເລີຍ. ປະກາດເອກະລາດປຶບ ໝາຍວ່າກຳລັງທະຫານອັນທີ່ຝ່າຍຕໍ່ຕ້ານນີ້ເກີດຂຶ້ນຢູ່ໃນທົ່ວນີ້. ເວລານັ້ນຢູ່ໃນນະຄອນຫຼວງນີ້ແຫຼະ ທ່ານ ສີສະຫວາດ ແກ້ວບຸນພັນ ນີ້ ມາເປັນເລຂາຊີ້ນຳ. ອ້າວ ນີ້ແຫຼະ ເພິ່ນດຶງມາເປັນເລຂາເພິ່ນ ໄປນຳເພິ່ນ. ຂີ່ຍົນນີ້ກໍໄປເບິ່ງແຕ່ລະຈຸດ ແຕ່ມັນຢູ່ປາກຊັນ ຢູ່ວັງວຽງ ຢູ່ລ້ອງຊານ ທຸກອ້ອມເຮົານີ້ນະ ມີການຍິງກັນ ມີການ ເຖິງວ່າປະກາດວັນຊາດແລ້ວກໍຍັງ ປະກາດເອກະລາດແລ້ວກໍຍັງ ບໍ່ມີຄວາມສະຫງົບ. ແລະ ພວກທີ່ວ່າຢູ່ໃນນີ້ ທະຫານຝ່າຍວຽງຈັນນີ້ ຈຳນວນໜຶ່ງທີ່ໂຕນໄປຢູ່ໄທຫັ້ນ ລຽບຕາມນະຄອນຫຼວງເຮົານີ້ນະ ຈະເປັນສີຊຽງໃໝ່ ໜອງຄາຍ ບຶງການ ສັງຄົມນີ້ ແມ່ນກອງທະຫານຂອງຝ່າຍວຽງຈັນໂຕນໜີໄປຍ້ອນ ໄປເປັນທະຫານຍ້ອນ ໄທສະໜັບສະໜູນທີ່ສຸດ. ບໍ່ຈັກອາວຸດ ບໍ່ຈັກແມ່ນຫຍັງຕ່າງ ຍິງກັນຢູ່ຫາດດອນຈັນ ຍິງກັນເຂົ້າຢູ່ໂຮງແຮມລ້ານຊ້າງ ຍິງມາແຕ່ຟາກໜອງຄາຍນະ ຍິງມາແຕ່ຟາກໜອງຄາຍພຸ້ນແຫຼະ. ມັນຍິງແມ່ນຍິງປືນອາກາວ່າປືນໃຫຍ່ຍິງເຂົ້າມານີ້? ບໍ່ ມັນປືນໃຫຍ່ ປືນອັນນີ້ນະ ນ້ອຍນີ້ນະ. ອໍ ຍິງມາ ສ້າງຄວາມອັນນ່າປັ່ນປ່ວນເນາະ. ຢູ່ແຖວບ້ານຫ້ອມ ຖິ່ນເພຍ ລົງໄປຮອດແຖວເຊມາໂນນີ້ ດອນຊິນຊູອີກ. ດອນຊິນຊູນີ້ກໍເປັນໂຕສຳຄັນແຫຼະ ດອນຊິນຊູ ແລ້ວກໍດອນຕ່ຳ. ມັນເອົາເຮືອນ ນປຄ ມາ ແລ້ວກໍອ້າຍນ້ອງເຂົາຢູ່ນີ້ ເຂົາກໍເວ 40 ຖັງໃສ່ກັນ ຢູ່ດອນຕ່ຳກໍປັກຫຼັກຢູ່ຫັ້ນ. ໃຊ່ ຫຼັງຈາກປະກາດວັນຊາດມານີ້ ແບບວ່າສຽງປືນຍັງແຕກທຸກມື້ຢູ່ ແຕກທຸກ ມື້ ແຕກທຸກມື້ເລີຍ ທົ່ວປະເທດຍັງແຕກທຸກມື້ຢູ່. 75 ຈົນຮອດ 80 ປີກໍຍັງສູ້ກັນຢູ່ 5 ປີແລ້ວຍັງຍິງກັນບໍ່ເປັນທຳມະດາເລີຍ. ແຕ່ວ່າມັນກໍເບົາບາງໄປແລ້ວແຖວນີ້ວ່າຊັ້ນເນາະ. ແຕ່ທ່ານລຸງໄກສອນຈະຄ່ອຍວ່າ ປົດປ່ອຍແລ້ວນີ້ ເຮົາຕໍ່ສູ້ປົດປ່ອຍນີ້ ວ່າຍາກບໍ່ ເສຍສະຫຼະຊີວິດບໍ່? ແມ່ນຍາກທີ່ສຸດ ແຕ່ວ່າຊິຮັກສາອຳນາດເຮົາໄວ້ນີ້ຍາກກວ່າອັນນີ້ອີກເປັນເທົ່າໃດເທົ່າ ພວກສະຫາຍເອີຍ. ໂອ້ ບໍ່ຮູ້ຊິເກີດຫຍັງຂຶ້ນໃນອະນາຄົດ ສັດຕູຊິມາຮູບແບບໃດບໍ່ຮູ້. ບໍ່ຮູ້ ເຖິງຕ່າງປະເທດ ເຖິງພາຍໃນ ເຖິງອີ່ສັງຕ່າງໆ. ຄົນທີ່ໂຕນໜີກໍໂຕນໜີໄປ. ເວລາເຮັດງານຍາກຢູ່ແລ້ວ. ເວລາຫາທາງນອນແຮງຍາກກວ່າ ແຮງຍາກກວ່າອີກ ເປັນຫຼາຍເທົ່າ. ວ່າຊັ້ນວ່າ ຫຼາຍປະເທດໃນໂລກນີ້ ທ່ານລິຂິດ ມີເອກະລາດ ແຕ່ບໍ່ຮອດ 50 ປີ. ຫຼາຍປະເທດໃນໂລກມີເອກະລາດແລ້ວກໍສູນເສຍແຜ່ນດິນໄປ ແຕ່ພວກເຮົາຍັງຮັກສາທຸກແຜ່ນດິນທຸກຕາລາງແມັດໄດ້ຄືເກົ່າ. ນັ້ນຄືຄວາມເກັ່ງຄວາມກ້າຂອງຜູ້ນຳເຮົາ ສືບຕໍ່ຮອດສູ່ຜູ້ນຳປັດຈຸບັນນີ້. ຄັນຊັ້ນ ຫຼັງປະກາດເອກະລາດວັນທີ 2 ທັນວາ 1975 ຜູ້ນຳຂອງພວກເຮົາເພິ່ນວາງວິໄສທັດແນວໃດຕໍ່ການພັດທະນາປະເທດ? ໃນມື້ນັ້ນ ຕາມຂ້າພະເຈົ້າໄດ້ຟັງຜູ້ໃຫຍ່ເພິ່ນເວົ້າ ອັນແລກກ່ອນ ຕ້ອງເຄື່ອນໄຫວໃຫ້ມີທຶນ. ຄັນທຽບເປັນບໍລິສັດໜຶ່ງ ພວກເຮົາສ້າງຕັ້ງບໍລິສັດແລ້ວ ພວກເຮົາຕ້ອງມີທຶນ. ແລ້ວຄັນປະເທດໜຶ່ງຄືກັນ ຕ້ອງມີທຶນເພື່ອເຄື່ອນໄຫວ. ຢ່າລືມວ່າແບັກກຣາວຂອງຜູ້ນຳເຮົາສ່ວນໃຫຍ່ມາຈາກການປະຕິວັດ. ດັ່ງນັ້ນ ອະນາຄົດຈາກການບໍລິຫານປະເທດນີ້ຕ້ອງເປັນນັກເສດຖະກິດ, ຕ້ອງເປັນນັກທະນາຄານ, ຕ້ອງເປັນນັກການຄ້າ. ມັນເລື່ອງອົງປະກອບອື່ນທີ່ເຂົ້າມາເພື່ອພັດທະນາປະເທດຊາດນະ. ສະນັ້ນ ທ່ານສຸພານຸວົງ ແລະ ທ່ານໄກສອນ ພົມວິຫານ ຫຼັງຈາກໄດ້ເອກະລາດ 1975 ແລ້ວ 1976 ເຄື່ອນໄຫວຢ່າງແຮງເລີຍ. ໄປໃສຮູ້ບໍ່ ທ່ານລິຂິດ? ເພິ່ນໄປທາງໃດແດ່? ລະດົມທຶນ. ໃນຫັ້ນກໍມີໄປຫາ ສສ ຫວຽດນາມ, ສສ ຫວຽດນາມຊ່ວຍເຫຼືອເຮົາດ້ານແຮງງານກຳລັງ ເພາະເພິ່ນກໍທຸກຍາກຄືກັນໃນກະຊວງປະຕິວັດ. ຈີນກໍຊ່ວຍເຫຼືອທາງດ້ານອາວຸດຍຸດໂທເນາະ, ອຸປະກອນການແພດບາງຢ່າງ. ສະຫະພາບໂຊວຽດຊ່ວຍຫຼາຍກວ່າໝູ່ເນາະ, ຢ່າງເຊັ່ນວ່າອາວຸດສົງຄາມ ແລະກະທັ່ງບັນດາອາຄານລວມທັງການສຶກສາ, ຢ່າງເຊັ່ນວ່າໂຮງກາຍະສິນ ໂຮງກາຍະສິນແຫ່ງຊາດ ແຫ່ງຊາດ, ໂຮງກາຍະສິນແຫ່ງຊາດ ມັນຍັງຂຽນວ່າໂຮງກາຍະສິນເນາະ ມິດຕະພາບລາວໂຊວຽດ ຍັງຂຽນຢູ່ຫັ້ນຢູ່ເນາະ. ແລ້ວກະຕົວຢ່າງອັນນ່າ ໂຮງໝໍ 150 ຕຽງ ສ້າງໃນສະໄໝສະຫະພາບໂຊວຽດ, ໂຮງຮຽນອັນນ່າ ສະພາວິຊາຊັ້ນກາງ ເນາະ ແລ້ວເມື່ອຫໍພັກມື້ນີ້ທຸບແລ້ວຂ້າງໜ້ານະ ແລ້ວກໍອີກຫຼາຍບ່ອນເນາະ ນັ້ນຄືເລື່ອງການເຄື່ອນໄຫວເນາະ ການຊ່ວຍເຫຼືອສະຫະພາບໂຊວຽດ ແລ້ວເພິ່ນກໍຍັງໄປເຄື່ອນໄຫວຢູ່ກິວບາອີກເດ້ ຢູ່ກິວບາ ຢູ່ບັນດາສະຫະພາບເອີຣົບ ແລ້ວແຕ່ລະບ່ອນໄປກໍໄດ້ຮັບການຊ່ວຍເຫຼືອມາໝົດ. ກິວບາກໍມີຟາມນົມງົວກະເສດນ້ຳບົງກໍໄດ້ສະໄໝອັນນີ້ກິວບາ ແລ້ວກໍບ່ອນອື່ນໆອີກ. ແລ້ວມື້ນັ້ນເພິ່ນໄດ້ໃຫ້ນິຍາມໜຶ່ງວ່າສັງຄົມນິຍົມຈິນຕະນາການໃໝ່ເກີດຂຶ້ນ ແມ່ນສະໄໝທ່ານໄກສອນນີ້ໄດ໋. ມື້ນັ້ນທ່ານສຸພັນນະວົງນີ້ ທຳອິດຕອນເຮົາປົດປ່ອຍປະເທດຊາດ ທ່ານສຸພັນນະວົງນີ້ເປັນປະທານປະເທດຜູ້ທຳອິດ, ທ່ານໄກສອນ ພົມວິຫານ ເປັນນາຍົກລັດຖະມົນຕີ. ໂອເຄ ຂ້າພະເຈົ້າຂໍສະຫຼຸບດັ່ງນີ້ ເນື່ອງຈາກຂ້າພະເຈົ້າເປັນຄົນເກີດໃນຊ່ວງກາງປີ 1980 ແນ່ນອນການເລົ່າຄັ້ງນີ້ ຂ້າພະເຈົ້າຈະພະຍາຍາມເຮັດຈັ່ງໃດໃຫ້ຊາວໜຸ່ມຍຸກໃໝ່ເຂົ້າໃຈປະຫວັດສາດແບບວິທະຍາສາດ. ພວກເຮົາບໍ່ສາມາດລືມປະຫວັດສາດໄດ້ ແຕ່ເຮົາຈະເດີນໜ້າປະຫວັດສາດຈັ່ງໃດໃນໂລກຂອງຍຸກໃໝ່? ອະດີດພວກເຮົາຊິບໍ່ລືມ, ຄວາມຄຽດແຄ້ນພວກເຮົາຊິບໍ່ລືມ, ແຕ່ເຮົາຊິເດີນໜ້າແນວໃໝ່ ເພື່ອນຳໃຊ້ປະຫວັດສາດເປັນເຄື່ອງມືເພື່ອພັດທະນາຫຼໍ່ຫຼອມຕົວເອງ ແລະກະເດີນໜ້າບໍ່ໃຫ້ປະຫວັດສາດຊ້ຳຮອຍ. ຂ້າພະເຈົ້າວ່າມາຮອດມື້ນີ້ ເຖິງວ່າປະຫວັດສາດຈະຂຽນວ່າພວກເຮົາມີຫຼາຍຝ່າຍ, ໃນນາມຂ້າພະເຈົ້າເປັນຄົນລຸ້ນໃໝ່, ຂ້າພະເຈົ້າວ່າທຸກຄົນຄືຄົນລາວໝົດ, ບໍ່ວ່າທ່ານຊິຢູ່ອາເມລິກາ, ບໍ່ວ່າທ່ານຊິຢູ່ຝຣັ່ງ, ບໍ່ວ່າທ່ານອົດສະຕາລີ. ຂ້າພະເຈົ້າວ່າມື້ນີ້ລັດຖະບານລາວເປີດຮັບ ມາໂລດ, ມາທ່ຽວປະເທດລາວໂລດ, ບັນດາທ່ານມາໂລດ. ຄົນຊາວໜຸ່ມປະເທດລາວພ້ອມເປີດປະຫວັດສາດໃໝ່. ເພາະສັງເກດວ່າບໍ່ຕ່າງກັບ ສສ ຫວຽດນາມກັບອາເມລິກາ. ສສ ຫວຽດນາມກັບອາເມລິກາສູ້ຮົບກັນຈົນເບິ່ງໜ້າກັນບໍ່ໄດ້. ມາມື້ນີ້ຫວຽດນາມເປັນຜູ້ສົ່ງອອກໄປອາເມລິກາ, ຫວຽດນາມສົ່ງອອກໄປສະຫະລັດອາເມລິກາປີໜຶ່ງປະມານ 150 ຕື້ໂດລາ. ໃນນັ້ນຫວຽດນາມນຳເຂົ້າຈາກອາເມລິກາມີພຽງ 13 ຕື້ໂດລາ. ນັ້ນຄືການເບິ່ງວິກິດໃຫ້ກາຍເປັນໂອກາດ ແລະອາເມລິກາເອງຍັງໃຫ້ສິດທິປະໂຫຍດໃຫ້ຫວຽດນາມໃນການມີກຳແພງພາສີ ເອີ້ນວ່າ Trump Trade War ເນາະ. ຖ້ານຳເຂົ້າຈາກຫວຽດນາມມີແຕ່ 20% ຖືວ່າເປັນປະເທດທຳອິດໃນອາຊຽນທີ່ໄດ້ຜົນປະໂຫຍດຈາກອາເມລິກາກ່ອນໝູ່. ແລ້ວປັດຈຸບັນນີ້ໄພຄຸກຄາມຊາວໜຸ່ມຢູ່ໃນປະເທດຂອງພວກເຮົາແມ່ນຫຍັງ ທ່ານ ພຶດສະພາ? ມື້ນີ້ເປັນຕາຢ້ານກ່ອນໝູ່ ມັນບໍ່ແມ່ນການສັດຕູແບບເກົ່າ. ບັດນີ້ສັດຕູມາໃນຫຼາຍຮູບແບບໃນສະໄໝໃໝ່. ອັນທີໜຶ່ງມາໃນນາມໂຊຊຽວມີເດຍ, ມາໃນເຟສບຸກ, ມາໃນຕິກຕັອກ, ມາໃນຢູທູບ, ມາໃນອິນສະຕາແກຣມເນາະ ແລະແມ້ກະທັ່ງມາໃນວີແຊັດ, ມາໃນຮູບແບບສື່ຂ່າວປອມ, ສື່ຊັກຊວນໃຫ້ຄົນຜິດກັນ, ສື່ໃສ່ຮ້າຍປ້າຍສີກັນ. ແລະບັດນີ້ຄືອັນຕະລາຍ. ສອງມາ ສະເລ່ຍຊາວໜຸ່ມໃນ ສປປ ລາວ ເບິ່ງໂຊຊຽວມີເດຍມື້ໜຶ່ງ 3 ຊົ່ວໂມງ ຕໍ່ຄົນໜຶ່ງ ໂດຍທີ່ບໍ່ຮູ້ວ່າຕົວເອງເບິ່ງຫຍັງ. ຄົນເຮົາມີເວລາ 24 ຊົ່ວໂມງ, ນອນໄປລະ 8, ຫຼິ້ນເກມອີກ 4 ຊົ່ວໂມງ, ທຸກມື້ໄປຮ່ຳໄປຮຽນຫັ້ນມີແຕ່ 3-4 ຊົ່ວໂມງຕໍ່ມື້, ແລ້ວກໍກັບມາບໍ່ໄດ້ຫຍັງເກີດຂຶ້ນ. ເສຍເວລາໄປເປັນວັນໆຊື່ໆ ໂດຍທີ່ວ່າໂລກຂອງເອັນເຕີເທນເມັນ, ໂລກຂອງຂ່າວສານ ເຂົ້າມາກິນເວລາຂອງຊາວໜຸ່ມ, ເຮັດໃຫ້ຊາວໜຸ່ມເປັນຄົນບໍ່ຢາກເຮັດວຽກ. ນັ້ນຄືຄວາມອັນຕະລາຍອັນທີສອງ. ອັນທີສາມ ມາໃນແບບຂອງສະແກມເມີເນາະ, ມາຍົວະໃຫ້ຊາວໜຸ່ມເຮົາໄປເປີດທະບຽນເປັນໜ້າມ້າ, ເປີດບັນຊີປອມເກີດຂຶ້ນ, ຍົວະຕົ້ມຕຸນປະຊາຊົນລາວນຳກັນ. ອັນທີສີ່ ມາໃນຮູບແບບຂອງຢາເສບຕິດ, ຄໍລາເຈນເນາະ, ນຳຕາມຮ້ານບັນເທີງ, ເບຍເຫຼົ້າຟຸມເຟືອຍ ໃຫ້ຊາວໜຸ່ມມຶນເມົາ, ບໍ່ໄປຮ່ຳໄປຮຽນ, ບໍ່ໄປສຶກສາອົບຮົມຕົວເອງ. ແລະນອກຈາກນັ້ນ ບໍ່ແມ່ນແຄ່ຊາວໜຸ່ມ, ມັນຍັງເຂົ້າໄປໃນຮອດພະນັກງານລັດບາງຈຳນວນອີກ, ຄືບາງເທື່ອຫາຊ່ອງວ່າງຂອງກົດໝາຍ ນຳໃຊ້ອຳນາດໃນການສ້າງຜົນປະໂຫຍດເພື່ອກຸ່ມກ້ອນໃດໜຶ່ງ. ສະນັ້ນ ຂ້າພະເຈົ້າກໍຍັງຢາກເວົ້າວ່າ ຄວາມເສຍສະຫຼະ, ຄວາມອົດທົນຂອງຜູ້ນຳເຮົາໃນເມື່ອກ່ອນ, ຂ້າພະເຈົ້າບໍ່ຢາກໃຫ້ຊາວໜຸ່ມມື້ນີ້ສູນເປົ່າ, ບໍ່ຢາກເອົາປະຫວັດສາດເປັນແວ່ນແຍງ, ແຕ່ເຮົາຄວນເດີນໜ້າຈັ່ງໃດໃນມື້ນີ້? ຊັ້ນຊາວໜຸ່ມຂອງພວກເຮົາຈະຖອດຖອນບົດຮຽນຫຍັງແດ່ຈາກທ່ານຜູ້ນຳຂອງພວກເຮົາ? ຂ້າພະເຈົ້າວ່າ ຖ້າເອົາຄວາມອົດທົນຂອງເພິ່ນ, ຄວາມເສຍສະຫຼະເພື່ອສ່ວນລວມຂອງເພິ່ນ ມາແປງເປັນໂລກຂອງປັດຈຸບັນມື້ນີ້, ພວກເຮົານີ້ໝົດທຸກຄົນປະເທດລາວລວຍເລີຍ. ແມ່ນຫຍັງຄືວ່າຈັ່ງຊັ້ນ? ຖ້າທຸກຄົນມີຄວາມອົດທົນເນາະ, ສອງຜູ້ນຳເຮົານີ້ ອັນທີໜຶ່ງ ເພິ່ນເປັນຄົນມັກອັບສະເກດ, ເພິ່ນອັນເລີນຣີເລີນຕະຫຼອດ. ມີຄຳເວົ້າຂອງເພິ່ນເວົ້າວ່າ ຮຽນແລ້ວຮຽນອີກ, ຮຽນເລື້ອຍໆໄປ. ຂ້າພະເຈົ້າວ່າແມ່ນແທ້ອັນນີ້. ມື້ນີ້ຕ້ອງອັນເລີນຣີເລີນຕະຫຼອດ. ອັນໃດທີ່ຮຽນໃນມື້ກ່ອນບໍ່ໄດ້ແປວ່າໃຊ້ໄດ້ມື້ນີ້, ເຮົາຕ້ອງຮຽນແນວໃໝ່ຕະຫຼອດ, ອັບສະກິວ ຣີສະກິວຕະຫຼອດ ຄືສິ່ງທີ່ຂ້າພະເຈົ້າຢາກໃຫ້ຊາວໜຸ່ມເຮົາມື້ນີ້. ອັນທີສອງ ຕ້ອງລົງມືເຮັດຕົວຈິງເນາະ. ຜູ້ນຳເຮົາລົງມືຕົວຈິງທຸກມື້ເນາະ. ຊາວໜຸ່ມເຮົາສ່ວນໃຫຍ່ມັກມີຄວາມຢ້ານກົວ, ຢ້ານນັ້ນ ຢ້ານນີ້, ຢ້ານບໍ່ສຳເລັດ, ຢ້ານຂາດທຶນ, ຢ້ານເຈັງ, ຢ້ານຫຼາຍໆຢ່າງ, ຄວາມຢ້ານ. ແຕ່ວ່າການທີ່ເຮົາຢ້ານແລ້ວບໍ່ລົງມືຫຍັງເຮັດ, ຂ້າພະເຈົ້າວ່າມັນບໍ່ໄດ້. ເຮົາຕ້ອງເລີ່ມລົງມືຫຍັງເຮັດ ຈາກນ້ອຍຫາໃຫຍ່. ທຸກຄວາມສຳເລັດມາຈາກບາດກ້າວອັນເລັກໆອັນນ້ອຍໆ, ຫຼາຍບາດກ້າວກາຍເປັນບາດກ້າວອັນຍິ່ງໃຫຍ່ໃນອະນາຄົດເນາະ. ຄືທ່ານຜູ້ນຳພວກເຮົາມື້ນີ້ ຈາກຊາວໜຸ່ມເຍົາວະຊົນນ້ອຍໆທີ່ຕັ້ງຄຳຖາມ ການຜູ້ນຳທີ່ຍິ່ງໃຫຍ່ມື້ນີ້, ການເຮັດຫຍັງໄປຄົນດຽວໄປໄດ້ໄວ, ແຕ່ໄປໃຫ້ໄດ້ດົນຕ້ອງໄປເປັນໝູ່ຄະນະ. ໝາຍຄວາມວ່າເຮົາບໍ່ສາມາດເຮັດຫຍັງໄດ້ຄົນດຽວໄດ້, ມັນບໍ່ຍືນຍົງ, ມັນໄປໄດ້ໄວ, ແຕ່ໃຫ້ມັນແນ່ນອນ ມັນຕ້ອງໄປໄດ້ຫຼາຍຄົນ ຕ້ອງສ້າງເປັນທີມ ສ້າງເປັນອົງກອນທີ່ມີຄົນເກັ່ງ ທີ່ມີຄວາມສາມາດ ຄືທີມບິວດິ້ງ ຄືເພິ່ນເຮັດນຳມື້ນີ້ ຄວາມອົດທົນຕ້ອງສູງ. ອັນນີ້ຄິດ ເພິ່ນອົດທົນ 35 ປີ ລົ້ມລຸກຄຸກຄານໄດ້ ບາດເຮົາຂີ່ລົດ ລົດຕິດໜ້ອຍໜຶ່ງກໍຍັງຈົ່ມຍັງວ່າລະ ຍ່າງໜ້ອຍໜຶ່ງ ກິໂລໜຶ່ງກໍບໍ່ຢາກຍ່າງ. ເພິ່ນສະໄໝກ່ອນຍ່າງແຕ່ວຽງຈັນຮອດຊຳເໜືອຊຽງຂວາງ ບໍ່ເຫັນວ່າຫຍັງ ແຕ່ເຮົາຍ່າງອັນໜຶ່ງບໍ່ໄດ້ລະ ຈົ່ມຮ້ອນ ຈົ່ມຮ້າຍລະ ພັກຮ້າຍລັດລະ. ອັນນັ້ນ ສະນັ້ນຄວາມອົດທົນ ເຮົາຕ້ອງເບິ່ງວ່າບ່ອນໃດມີບັນຫາ ນັ້ນຄືມີໂອກາດ. ໃຫ້ຊາວໜຸ່ມມອງວ່າທຸກບັນຫາແມ່ນໂອກາດ ບໍ່ແມ່ນວ່າເບິ່ງບ່ອນໃດມີໂອກາດແລ້ວເປັນບັນຫາ ຕ້ອງມອງເບິ່ງບ່ອນໃດມີບັນຫາແລ້ວຂຶ້ນຄືໂອກາດ. ຄຳເວົ້າໜຶ່ງເພິ່ນເວົ້າວ່າ ຊາວໜຸ່ມຈົ່ງເປັນນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ ຈົ່ງກາຍເປັນສິນໄຊແຫ່ງຍຸກສະໄໝ. ຖ້າມາແປໃນສັບມື້ນີ້ກໍຄືວ່າ ບໍ່ວ່າຈະເປັນຊາວໜຸ່ມຊະ ບໍ່ແມ່ນວ່າເປັນພະນັກງານລັດ ບໍ່ວ່າເປັນປະຊາຊົນ ບໍ່ວ່າເປັນພາກທຸລະກິດ ຢ່າສູ່ຢ້ານຫຼາຍ. ການທີ່ລອງເຮັດຫຍັງໃໝ່ໆ ໃໝ່ໆ ໃໝ່ໆ ທຸກມື້ ທຸກມື້ ພວກເຮົາກໍຖອດຖອນບົດຮຽນເນາະ. ຖ້າເຮົາຍາມໃດກໍຢ້ານ ກໍຄືນົກທີ່ບິນເຈີລົມ ແລ້ວເຮົາກໍປີກຫັກ ເປັນສິນໄຊຢາກຍິງຍັກ ແຕ່ບໍ່ກ້າຍິງ ບໍ່ໄດ້. ພວກເຮົາຕ້ອງເປັນຄົນທີ່ກ້າບຸກທະລຸແນວໃໝ່ໆ ແລະກໍຟັງຫາງສຽງປະຊາຊົນ. ອັນໃດປະຊາຊົນຕໍ່ວ່າ ອັນໃດລູກຄ້າຕໍ່ວ່າ ເຮົາຕ້ອງຮັບຄວາມຈິງ ແລ້ວປັບໄປຕາມຍຸກສະໄໝ. ນັ້ນຄືຄຳເວົ້າທີ່ເພິ່ນຢາກບອກວ່າ ພວກເຮົາຕ້ອງ adaptability ຄັນສັບພາສາທຸລະກິດເອີ້ນວ່າ adaptability ເຮົາຕ້ອງປ່ຽນຕາມຍຸກສະໄໝໃຫ້ມັນທັນເນາະ ຕ້ອງປັບຕາມຄວາມຕ້ອງການຂອງປະຊາຊົນ. ຖ້າເປັນໜ່ວຍງານລັດກໍຕ້ອງຟັງປະຊາຊົນ ບໍລິການປະຊາຊົນເນາະ ຢ່ານຳໃຊ້ໂອກາດ ນຳໃຊ້ອຳນາດເພື່ອເອົາຜົນປະໂຫຍດມາໃສ່ຂອງກຸ່ມຄົນໃດຄົນໜຶ່ງ. ນັ້ນຄືສິ່ງທີ່ເພິ່ນຢາກເວົ້າໃນມື້ນັ້ນ. ແຕ່ຂ້າພະເຈົ້າຖອດຖອນອັນໜຶ່ງວ່າ ການທີ່ຈະເປັນພະນັກງານລັດໃນຍຸກສະໄໝໃໝ່ນີ້ ຄືທ່ານໄກສອນເວົ້າແຫຼະ ຕ້ອງມີຈິນຕະນາການໃໝ່ ກໍຄືກ້າຄິດແນວໃໝ່ໆ ແລະ ເຮັດສິ່ງໃໝ່ໆ. ຕ້ອງປ່ຽນຈາກພະນັກງານລັດທີ່ມຸ່ງເນັ້ນແຕ່ຈັບເຈ້ຍຈັບສໍເນາະ ມາເປັນພະນັກງານລັດທີ່ໄປບໍລິການປະຊາຊົນ ແຕ່ເປັນການລົງຕິດແທດກັບປະຊາຊົນ. ຊາວໜຸ່ມທີ່ຢາກເປັນພະນັກງານລັດ ຕ້ອງປ່ຽນຈາກຄວາມຄິດຈາກເປັນຜູ້ໃຊ້ອຳນາດ ກາຍເປັນຜູ້ບໍລິການປະຊາຊົນ ແລະ ມື້ນັ້ນມັນຈະເຮັດໃຫ້ປະຊາຊົນຈະເຫັນພະລັງໃນຕົວຂອງທ່ານ. ຢ່າລືມວ່າມື້ໜຶ່ງ ຖ້າພວກເຮົາຈາກໂລກນີ້ໄປ ເງິນຄຳ ວັດຖຸທີ່ເຮົາມີຢູ່ ເອົານຳເຮົາໄປບໍ່ໄດ້. ສິ່ງທີ່ຍັງຫຼົງເຫຼືອຄືຜົນງານທີ່ທ່ານໄດ້ສ້າງໃຫ້ແກ່ຄົນລຸ້ນຫຼັງ. ຢ່າງທ່ານຜູ້ນຳເຮົາສອງທ່ານ ປະເທດຊາດຍັງຈື່ຈຳ ຍັງຈົດຈຳ ຍັງສືບຕໍ່ພາລະກິດນັ້ນຢູ່. ສະນັ້ນ ຂ້າພະເຈົ້າຢາກເວົ້າວ່າ ສະນັ້ນ ຖ້າຢາກເປັນພະນັກງານລັດ ທ່ານຕ້ອງເປັນຄົນບໍລິການເພື່ອປະຊາຊົນ. ແລະ ຂ້າພະເຈົ້າຍັງໄດ້ຖອດຖອນບົດຮຽນຈາກຜູ້ນຳເຮົາບ່ອນວ່າ ໃນການຕໍ່ສູ້ບັ້ນຮົບຫຼາຍໆຄັ້ງນີ້ ທັງສອງຄົນເພິ່ນກໍເຄີຍກ່າວວ່າ ພວກເຮົານີ້ບໍ່ຈຳເປັນຕ້ອງເກັ່ງໝົດທຸກຢ່າງ ແຕ່ຈົ່ງຊອກຫາຄົນທີ່ເກັ່ງໃນແຕ່ລະດ້ານມາຢູ່ຮ່ວມກັນໃຫ້ໄດ້ ເພື່ອເຕີມເຕັມພາລະກິດອັນຍິ່ງໃຫຍ່. ເວລາເພິ່ນໄປຕໍ່ສູ້ກູ້ຊາດ ຈຶ່ງເຫັນວ່າເພິ່ນມີມິດສະຫາຍຫຼາຍທ່ານເຂົ້າຮ່ວມໃນການປະຕິວັດ. ບາງຄັ້ງກໍມີມິດສະຫາຍຈາກ ສສ ຫວຽດນາມ. ບາງອັນເຮົາກໍຕ້ອງຮຽນຮູ້ຈາກຄົນທີ່ເກັ່ງກວ່າເຮົາ. ບາງອັນພວກເຮົາກໍຕ້ອງຮຽນຮູ້ຈາກປະຊາຊົນ ແລະ ຜູ້ປະຕິບັດຕົວຈິງ, ເຮັດໃຫ້ຄົນເກັ່ງເຮັດວຽກຮ່ວມກັນ. ຂໍອີກໜຶ່ງຄຳຖາມ ທ່ານ ພຶດສະພາ, ແລ້ວຜູ້ນຳຂອງພວກເຮົາ ເພິ່ນເຮັດຈັ່ງໃດ ເພິ່ນຈຶ່ງສາມາດຊື້ໃຈບັນດາຊາວໜຸ່ມ ຫຼືວ່າຊື້ໃຈຂອງຄົນລາວທີ່ຢູ່ ນະ ເຂດນັ້ນໄດ້ໃນຕອນນັ້ນ? ຂ້າພະເຈົ້າຄິດວ່າມີຫ້າຂໍ້. ຂໍ້ທີໜຶ່ງ observation ເພິ່ນນັກສັງເກດ. ທ່ານໄກສອນ ພົມວິຫານ ແລະ ທ່ານສຸພັນນະວົງ ເປັນນັກສັງເກດທີ່ເກັ່ງຫຼາຍ, ຊຶ່ງສັງເກດສິ່ງອ້ອມຕົວ, ສັງເກດຊີວິດການເປັນຢູ່ຂອງປະຊາຊົນ. ເພາະເປົ້າໝາຍທີ່ແທ້ຈິງຂອງເພິ່ນຄືເຮັດຊີວິດການເປັນຢູ່ປະຊາຊົນດີຂຶ້ນ. ສອງ ເພິ່ນມີ empathy, empathy ໝາຍຄວາມເຫັນອົກເຫັນໃຈ ວ່າຊີວິດການເປັນຢູ່ເຮົາເປັນຈັ່ງຊີ້ຍ້ອນຫຍັງ, ເຮົາທຸກຍາກຍ້ອນຫຍັງ, ແລະ ເອົາຄວາມຮູ້ສຶກເຮົາໄປໃສ່ຄວາມຮູ້ສຶກຂອງຊາວຜູ້ອອກແຮງງານ ຫຼື ຄົນທຸກຍາກຜູ້ນັ້ນ. ແລະ ຫຼັງຈາກນັ້ນ ເພິ່ນເປັນ role model ນຳພາເຮັດໃຫ້ເບິ່ງ. ເຮົາບອກໝູ່ຮຽນໜັງສື ໂຕເອງບໍ່ຮຽນ, ເຮົາກໍຕ້ອງຮຽນໃຫ້ເບິ່ງ, ຮຽນແບບໃໝ່ໃຫ້ເບິ່ງ. ຄັນບອກໝູ່ອອກແຮງງານ, ເຮົາກໍຕ້ອງອອກໃຫ້ເບິ່ງ. ບອກໃຫ້ໝູ່ເຮັດກະສິກຳ, ເຮົາກໍຕ້ອງລອງໄປປູກເຂົ້າໃຫ້ເບິ່ງ, ໄປເບິ່ງບັນຫາ, ໄປເຫັນສັດຕູພືດຈັ່ງໃດ, ໄປເຫັນນ້ຳຖ້ວມຈັ່ງໃດ. ແລະ ມື້ນັ້ນມັນຊິໄດ້ໃຈປະຊາຊົນ. ແລ້ວຕໍ່ມາອີກ ຄືວ່າເຈົ້າວ່າເພິ່ນຮູ້ໃສ່ຄົນ, ບໍ່ວ່າຊິເປັນແມວສີດຳ ຫຼື ສີຂາວ ຂໍຈັບໜູໄດ້, ນັ້ນຄືວ່າມີຜົນງານ. ແລະ ຂໍ້ທີຫ້າ consistency ຄວາມສະໝ່ຳສະເໝີ. ບໍ່ແມ່ນມື້ນີ້ຢາກເຮັດ, ມື້ອື່ນບໍ່ຢາກເຮັດ, ມື້ນີ້ດຸໝັ່ນ, ມື້ອື່ນຂີ້ຄ້ານ, ມື້ນີ້ນີ້ເກັ່ງກ້າສາມາດ, ມື້ອື່ນທໍ້ຖອຍ. ຕ້ອງອົດທົນ. ກ່ອນປະຕິວັດກໍເກືອບ 30-40 ປີ, ຫຼັງປະຕິວັດກໍອີກ 20-30 ປີ, ນຳພາປະເທດຊາດໄປສູ່ຈິນຕະນາການໃໝ່, ບໍ່ແມ່ນເລື່ອງງ່າຍ. ຄວາມອົດທົນ, ຄວາມເກັ່ງ, ຄວາມສາມາດ ຕ້ອງສະໝ່ຳສະເໝີ. ຂ້າພະເຈົ້າວ່າວັນຊາດທີ 2 ທັນວາ ໃນໂອກາດນີ້ ຖ້າບັນດາທ່ານໄດ້ຟັງ EP ນີ້ຈົນຈົບ, ຂ້າພະເຈົ້າວ່າຄວາມຝັນອັນຍິ່ງໃຫຍ່ເກີດໄດ້ທຸກເວລາ. ຜູ້ນຳເຮົາຄືຕົວຢ່າງໃນການຄິດແບບຍິ່ງໃຫຍ່, ເຮັດແບບຍິ່ງໃຫຍ່ ແລະ ສູ້ຊົນເພື່ອຄວາມສຳເລັດອັນຍິ່ງໃຫຍ່. ຂ້າພະເຈົ້າຢາກເຫັນປະເທດລາວໃນອີກ 15 ປີ 20 ປີຂ້າງໜ້າ, ພວກເຮົາຕ້ອງເປັນປະເທດພັດທະນາ, ລາຍໄດ້ປະຊາກອນພວກເຮົາຕ້ອງແຕະ 20,000 ໂດລາຕໍ່ປີເນາະ, ຄືຫຼາຍປະເທດຢູ່ໃນອາຊຽນ. ຂ້າພະເຈົ້າເຊື່ອໝັ້ນຢູ່ຕະຫຼອດວ່າ ມື້ໜຶ່ງພວກເຮົາຕ້ອງເຮັດໃຫ້ໄດ້. ນັບແຕ່ມື້ນີ້ໄປ, ຂ້າພະເຈົ້າເຊື່ອໝັ້ນວ່າພວກເຮົາເປັນໄດ້. ຂ້າພະເຈົ້າຢາກໃຫ້ຊາວໜຸ່ມໝົດທຸກຄົນມີຄວາມຝັນວ່າ ເທວະດາສ້າງພວກເຮົາມາໃຫ້ເປັນຜູ້ຊ່ຽວຊານທີ່ບໍ່ຄືກັນ. ບາງຄົນເປັນຄູອາຈານ, ບາງຄົນເປັນນັກວິສະວະກອນ, ບາງຄົນເປັນນັກຄ້າ, ບາງຄົນເປັນນັກການເມືອງ, ບາງຄົນເປັນນັກທຸລະກິດ. ແຕ່ທຸກຕຳແໜ່ງທີ່ທ່ານເຮັດນີ້ ຂໍເຮັດຢ່າງສຸດໃຈ, ເຮັດຢ່າງທີ່ສຸດຂອງຄວາມສາມາດ. ມື້ໜຶ່ງພວກເຮົາຈະຕ້ອງພາປະເທດລາວໄປສູ່ລະດັບໂລກໃນຫຼາຍຂະແໜງການ. ຂ້າພະເຈົ້າຢາກເຫັນປະເທດລາວມື້ໜຶ່ງໂດ່ງດັງໃນຫຼາຍດ້ານ. ປະເທດລາວບໍ່ແມ່ນແຄ່ປະເທດກະສິກຳ, ມື້ໜຶ່ງຈະເປັນປະເທດວິທະຍາສາດ, ປະເທດທີ່ມີເທັກໂນໂລຢີທີ່ສູງ. ປະເທດເຮົາມີແຕ່ປະຊາກອນມີແຕ່ 7 ລ້ານກວ່າຄົນ, ຄືກັບປະເທດສິງກະໂປ, ຄືປະເທດສະວິດເຊີແລນ, ຄືປະເທດອິດສະຣາເອວ. ຂ້າພະເຈົ້າວ່າປະເທດນ້ອຍສາມາດຂະຫຍັບຕົວໄດ້ໄວ, ມີແຕ່ວ່າພັກ ແລະ ລັດຖະບານ ແລະ ປະຊາຊົນຕ້ອງພ້ອມອາແດັບ ປ່ຽນແປງໄປນຳກັນ. ການປ່ຽນແປງນີ້ມັນມີຂໍ້ລຳບາກ, ຂໍ້ຫຍຸ້ງຍາກ, ການຮຽນເທັກໂນໂລຢີໃໝ່ໆ, ການເຮັດສິ່ງໃໝ່ໆ ມັນຍາກ, ຂ້າພະເຈົ້າຮູ້ມັນຍາກ. ແຕ່ເຮົາບໍ່ລອງເຮັດແນວໃໝ່ໆ, ຊະຕາກຳກັນແບບເກົ່າ. ຖ້າເຮົາລອງໃໝ່ໆແລ້ວມັນບໍ່ຖືກບໍ່ຕ້ອງ, ເຮົາກໍປັບປຸງໄປ ໂດຍເອົາຜົນປະໂຫຍດອັນລວມເປັນອັນຫຼັກກ່ອນ. ຂ້າພະເຈົ້າເຊື່ອໝັ້ນ ມື້ໜຶ່ງພວກເຮົາຊິເປັນປະເທດພັດທະນາໃຫ້ໄດ້. ຂໍຊົມເຊີຍວັນຊາດທີ 2 ທັນວາ ຄົບຮອບ 50 ປີ. ຂໍໃຫ້ວັນຊາດທີ 2 ທັນວາ ຢືນຢັດຕະຫຼອດໄປຊົ່ວກາລະນານ. ກິດຈະກຳທີໜຶ່ງ ທວາຍຊື່ບຸກຄົນໃນຮູບພາບນີ້. ທ່ານໃດຕອບຖືກ 10 ທ່ານຂຶ້ນໄປ, 10 ຄົນທຳອິດຮັບທັນທີ ລາງວັນລະ 1 ລ້ານກີບ ຈຳນວນ 10 ລາງວັນ ສະເພາະຄົນທີ່ຕອບຖືກ 10 ທ່ານທຳອິດເທົ່ານັ້ນ. ກິດຈະກຳທີສອງ ຮ່ວມຕອບຄຳຖາມ ວັນຊາດທີ 2 ທັນວາປີນີ້ ທ່ານໄດ້ເຮັດຫຍັງເພື່ອຊາດແດ່? ທຸກຄຳຕອບມີສິດລຸ້ນຮັບລາງວັນ, ລາງວັນລະ 1 ລ້ານກີບ ຈຳນວນ 40 ລາງວັນ ໂດຍແບ່ງເປັນເຟສບຸກ 20 ລາງວັນ, ຕິກຕັອກ 10 ລາງວັນ ແລະ ຢູທູບ 10 ລາງວັນ. ກະຕິກາງ່າຍໆ, ພຽງແຕ່ທ່ານກົດໂຟໂລເພຈພາທອກ, ກົດໄລ, ກົດແຊໂພສນີ້, ແຄປໜ້າຈໍ ແລ້ວມາຄອມເມັນຮ່ວມຕອບຄຳຖາມໄດ້ເລີຍ. ປິດຮ່ວມກິດຈະກຳວັນທີ 8 ທັນວາ 2025 ແລະ ປະກາດຊື່ຜູ້ໂຊກດີວັນທີ 13 ທັນວາ 2025 ນີ້. ຄັດເລືອກຄຳຕອບໃນຄັ້ງນີ້ໂດຍຫ້ອງການຊາວໜຸ່ມລາວ. ຢ່າລືມຮ່ວມຫຼິ້ນກິດຈະກຳນຳກັນຫຼາຍໆເດີ້!